ສະບາຍດີທ່ານຜູ້ຊົມທີ່ເຄົາລົບ. ຕ້ອນຮັບທ່ານຜູ້ຊົມເຂົ້າສູ່ການລາຍງານຂ່າວພາກຄ່ຳປະຈຳວັນຈາກຫ້ອງຂ່າວໂທລະພາບແຫ່ງຊາດ. ຂ່າວພາກຄ່ຳປະຈຳວັນເສົາ ວັນທີ 18 ກໍລະກົດ 2026. ຂ່າວພາກນີ້ພົບກັບໂຄສົກ ພັນງາ ສຸທິພົງ ໃນການນຳສະເໜີຂ່າວ. ມີທັງຂ່າວພາຍໃນ, ຂ່າວຕ່າງປະເທດ ພ້ອມດ້ວຍຂ່າວກິລາມານຳສະເໜີ. ເລີ່ມດ້ວຍຂ່າວຈາກທາງທ້ອງຖິ່ນກ່ອນ, ໂດຍເລີ່ມທີ່ຂ່າວທາງຫ້ອງການສຶກສາທິການ ແລະ ກິລາຂອງເມືອງປາກຊັນ ແຂວງບໍລິຄຳໄຊ ໄດ້ມີການຈັດພິທີປະກາດຜົນຂອງການສອບເສັງຈົບຊັ້ນ ປ.5 ແລະ ມ.4. ຫ້ອງການສຶກສາທິການ ແລະ ກິລາເມືອງປາກຊັນ ໄດ້ຈັດພິທີສະຫຼຸບ ແລະ ປະກາດຜົນການສອບເສັງຈົບຊັ້ນປະຖົມ ປ.5 ແລະ ມ.4 ສາຍສາມັນສຶກສາປະຈຳສົກຮຽນ 2025-2026 ທົ່ວເມືອງປາກຊັນຂຶ້ນ ຢູ່ທີ່ສະໂມສອນເມືອງປາກຊັນ ໂດຍໃຫ້ກຽດເຂົ້າຮ່ວມຂອງທ່ານ ສຸລິຈັນ ທ່ຽງຈັນໄຊ ຮອງປະທານຄະນະກຳມະການປົກຄອງເມືອງປາກຊັນ, ມີຫົວໜ້າ, ຮອງຫົວໜ້າຫ້ອງການສຶກສາທິການ ແລະ ກິລາເມືອງປາກຊັນ ພ້ອມດ້ວຍຄູອາຈານ, ນັກຮຽນທີ່ມາຈາກໂຮງຮຽນແຫ່ງຕ່າງໆ ທົ່ວເມືອງປາກຊັນເຂົ້າຮ່ວມ. ໃນພິທີໄດ້ຮັບຟັງການຜ່ານບົດສະຫຼຸບການສອບເສັງຈົບຊັ້ນ ປ.5 ແລະ ມ.4 ປະຈຳສົກຮຽນ 2025 ແລະ 2026 ຈາກທ່ານ ບຸນທອງ ພົມມະຊານ ຫົວໜ້າຫ້ອງການສຶກສາທິການ ແລະ ກິລາເມືອງປາກຊັນ. ພາຍໃນເມືອງປາກຊັນມີບັນດາໂຮງຮຽນປະຖົມສົມບູນທັງໝົດ 48 ແຫ່ງ, ໃນນັ້ນໂຮງຮຽນເອກະຊົນແປດແຫ່ງ, ໄດ້ຈັດຕັ້ງສູນສອບເສັງອອກເປັນສີ່ສູນ ຄື ສູນສອບເສັງປະຖົມສົມບູນສີວິໄລ, ໜອງບົວ ແລະ ສູນສອບເສັງປະຖົມສົມບູນໂພນໄຊໃຕ້, ມີ 41 ຫ້ອງສອບເສັງ. ແຕ່ລະຫ້ອງບັນຈຸນັກສອບເສັງສະເລ່ຍ 21 ຫາ 22 ຄົນ. ໂຮງຮຽນມັດທະຍົມສຶກສາມີ 11 ແຫ່ງ, ເອກະຊົນສອງແຫ່ງ, ຈັດເປັນສອງສູນສອບເສັງ ຄື ສູນສອບເສັງ ມສ ສີທະນາໄຊ ແລະ ມສ ຊົງ ມີ 26 ຫ້ອງ, ບັນຈຸນັກສອບເສັງ 23 ຫາ 24 ຄົນຕໍ່ຫ້ອງ. ຊັ້ນປະຖົມສຶກສາ ຈຳນວນນັກຮຽນ ປ.5 ມີທັງໝົດ 862 ຄົນ, ຍິງ 420 ຄົນ, ມີໜ້າສອບເສັງຕົວຈິງ 857 ຄົນ, ຍິງ 419 ຄົນ, ສອບເສັງໄດ້ສົມບູນທັງໝົດ 620 ຄົນ, ຍິງ 336 ຄົນ, ເທົ່າກັບ 72 ກວ່າສ່ວນຮ້ອຍ, ທຽບໃສ່ສົກຮຽນ 2024-2025 ຫຼຸດລົງ 22 ກວ່າສ່ວນຮ້ອຍ. ສອບເສັງໄດ້ອະນຸໂລມ 237 ຄົນ, ຍິງ 83 ຄົນ, ເທົ່າກັບ 27 ກວ່າສ່ວນຮ້ອຍ, ທຽບໃສ່ສົກປີ 2024-2025 ເພີ່ມຂຶ້ນ 22 ກວ່າສ່ວນຮ້ອຍ. ສອບເສັງຕົກ 0 ສ່ວນຮ້ອຍ. ຊັ້ນມັດທະຍົມສຶກສາ ຈຳນວນນັກຮຽນ ມ.4 ທັງໝົດ 612 ຄົນ, ຍິງ 318 ຄົນ, ມີໜ້າສອບເສັງຕົວຈິງ 519 ຄົນ, ຍິງ 262 ຄົນ, ສອບເສັງໄດ້ທັງໝົດ 519 ຄົນ, ຍິງ 262 ຄົນ, ເທົ່າກັບ 100 ສ່ວນຮ້ອຍ. ສອບເສັງໄດ້ສົມບູນ 272 ຄົນ, ຍິງ 207 ຄົນ, ເທົ່າກັບ 52 ກວ່າສ່ວນຮ້ອຍ, ທຽບໃສ່ສົກປີຜ່ານມາຫຼຸດລົງ 11 ກວ່າສ່ວນຮ້ອຍ. ສອບເສັງໄດ້ອະນຸໂລມ 247 ຄົນ, ຍິງ 55 ຄົນ, ເທົ່າກັບ 47 ກວ່າສ່ວນຮ້ອຍ, ທຽບໃສ່ສົກປີຜ່ານມາເພີ່ມຂຶ້ນ 11 ກວ່າສ່ວນຮ້ອຍ. ພ້ອມກັນນີ້ ໃນພິທີຍັງໄດ້ມອບໃບຍ້ອງຍໍໃຫ້ແກ່ຄູອາຈານສອນດີສອນເກັ່ງ ແລະ ນັກຮຽນທີ່ເສັງໄດ້ຄະແນນເກຣດດີຂຶ້ນໄປ ໃນຂັ້ນປະຖົມສຶກສາ ປ.5 ແລະ ມັດທະຍົມຕອນຕົ້ນ ມ.4 ໃນທົ່ວເມືອງປາກຊັນຕື່ມອີກ. ຫ້ອງການອຸດສາຫະກຳ ແລະ ການຄ້າຂອງເມືອງປາກກະດິງ ແຂວງບໍລິຄຳໄຊ ໄດ້ມີການຈັດການຝຶກອົບຮົມການແປຮູບຊີ້ນໝູສົດເປັນສິນຄ້າ ໃຫ້ແກ່ກຸ່ມການລ້ຽງໝູຢູ່ພາຍໃນເມືອງ. ຫ້ອງການອຸດສາຫະກຳ ແລະ ການຄ້າເມືອງປາກກະດິງ ແຂວງບໍລິຄຳໄຊ ໄດ້ຈັດພິທີເປີດຝຶກອົບຮົມການແປຮູບຊີ້ນໝູສົດເປັນສິນຄ້າ ໃຫ້ແກ່ກຸ່ມລ້ຽງໝູຢູ່ພາຍໃນເມືອງ, ໂດຍໄດ້ຮັບການສະໜັບສະໜູນຈາກບໍລິສັດໄຟຟ້ານ້ຳເທີນ 1 ພາຍໃຕ້ການເປັນປະທານຂອງທ່ານ ສົມສະຫວັດ ມັງແກ້ວບິດາ ຫົວໜ້າຫ້ອງການອຸດສາຫະກຳ ແລະ ການຄ້າເມືອງ, ໃຫ້ກຽດເຂົ້າຮ່ວມໂດຍທ່ານນາງ ມະນີທອງ ອວນລາສີ ຮອງຫົວໜ້າພະແນກອຸດສາຫະກຳ ແລະ ການຄ້າແຂວງບໍລິຄຳໄຊ, ທ່ານ ຍົງຍຸດ ກອນຈັນເທັດ ອຳນວຍການສິ່ງແວດລ້ອມ ແລະ ສັງຄົມ ເຂື່ອນໄຟຟ້ານ້ຳເທີນ 1, ມີຄູຝຶກຈາກໂຮງຮຽນວິທະຍາໄລເຕັກນິກວິຊາຊີບແຂວງບໍລິຄຳໄຊ ແລະ ສຳມະນາກອນຈາກກຸ່ມລ້ຽງໝູພາຍໃນເມືອງເຂົ້າຮ່ວມ. ທ່ານ ສົມສະຫວັດ ມັງແກ້ວບິດາ ຫົວໜ້າຫ້ອງການອຸດສາຫະກຳ ແລະ ການຄ້າເມືອງ ໄດ້ກ່າວເປີດຝຶກອົບຮົມການແປຮູບຊີ້ນໝູສົດເປັນສິນຄ້າໃຫ້ແກ່ກຸ່ມລ້ຽງໝູເມືອງປາກກະດິງ ແມ່ນການຈັດຕັ້ງປະຕິບັດແຜນການສ້າງອາຊີບເສີມ ເພື່ອຟື້ນຟູຊີວິດການເປັນຢູ່ຂອງປະຊາຊົນຊາວເມືອງປາກກະດິງ ເວົ້າລວມ, ເວົ້າສະເພາະກໍແມ່ນປະຊາຊົນເຈັດບ້ານລຸ່ມເຂື່ອນ ທີ່ໄດ້ຮັບຜົນກະທົບຈາກໂຄງການເຂື່ອນໄຟຟ້ານ້ຳເທີນ 1 ໃຫ້ມີຊີວິດການເປັນຢູ່ທີ່ດີຂຶ້ນ. ພ້ອມກັນນັ້ນກໍແມ່ນການຈັດຕັ້ງຜັນຂະຫຍາຍແຜນພັດທະນາເສດຖະກິດສັງຄົມ 5 ປີ ຄັ້ງທີ 5 ຂອງເມືອງປາກກະດິງ ໃຫ້ຫັນເຂົ້າສູ່ວຽກງານຕົວຈິງເທື່ອລະກ້າວ, ທັງເປັນການຊຸກຍູ້ສົ່ງເສີມການຜະລິດສິນຄ້າໃຫ້ມີການພັດທະນາທາງດ້ານຮູບແບບ ແລະ ຄຸນນະພາບໃຫ້ຫຼາກຫຼາຍ ແລະ ຂະຫຍາຍຕົວຂຶ້ນເທື່ອລະກ້າວ, ແນໃສ່ເຮັດໃຫ້ພໍ່ແມ່ປະຊາຊົນມີສິນຄ້າອອກສູ່ຕະຫຼາດ ແລະ ສ້າງລາຍໄດ້ໃຫ້ແກ່ຄອບຄົວເພີ່ມຂຶ້ນ. ພ້ອມດຽວກັນນີ້, ຕາງໜ້າພະແນກອຸດສາຫະກຳ ແລະ ການຄ້າແຂວງ ແລະ ຕາງໜ້າເຂື່ອນໄຟຟ້ານ້ຳເທີນ 1 ກໍຍັງໄດ້ຜັດປ່ຽນກັນມີຄຳເຫັນລົງເລິກກ່ຽວກັບບານຝຶກອົບຮົມໃນຄັ້ງນີ້. ຕໍ່ຈາກນັ້ນ, ຕາງໜ້າເຂື່ອນໄຟຟ້ານ້ຳເທີນ 1 ກໍໄດ້ມອບເຄື່ອງມືອຸປະກອນຮັບໃຊ້ການຝຶກອົບຮົມໃຫ້ກັບສຳມະນາກອນ, ພ້ອມທັງມອບງົບປະມານຮັບໃຊ້ບານຝຶກອົບຮົມໃຫ້ກັບທີມງານ. ການຝຶກອົບຮົມຄັ້ງນີ້ຈະໄດ້ຮຽນຮູ້ກ່ຽວກັບວິທີການເຮັດຊີ້ນໝູແດດດຽວ, ຊີ້ນໝູແຫ້ງ, ວິທີເຮັດສົ້ມໝູຫໍ່ຕອງ, ວິທີເຮັດຊີ້ນໝູສົ້ມເປັນຕອນ, ວິທີເຮັດໄສ້ກອກຫວານ, ໄສ້ກອກສົ້ມ, ໄສ້ກອກເຄື່ອງ ແລະ ໄສ້ກອກໜັງ. ນອກຈາກນີ້ຍັງຈະໄດ້ຮຽນຮູ້ກ່ຽວກັບວິທີການຕາກ, ການຫຸ້ມຫໍ່, ການເກັບຮັກສາ, ການປີ້ງ, ການທອດ, ພ້ອມທັງຄິດໄລ່ຕົ້ນທຶນ ແລະ ການຂາຍ, ເຊິ່ງຈະໄດ້ດຳເນີນເປັນເວລາ 4 ວັນ ຄື ທີ 14 ຫາ 17 ກໍລະກົດ 2026 ຈຶ່ງຈະສຳເລັດ. ພະແນກສາທາລະນະສຸກຂອງແຂວງຄຳມ່ວນ ຈັດປາຖະກະຖາວັນເກີດປະທານສຸພານຸວົງຄົບຮອບ 117 ປີ. ວັນທີ 16 ກໍລະກົດ 2026 ທີ່ພະແນກສາທາລະນະສຸກແຂວງຄຳມ່ວນ ໄດ້ຈັດພິທີປາຖະກະຖາ ເນື່ອງໃນໂອກາດວັນເກີດປະທານສຸພານຸວົງຄົບຮອບ 117 ປີ, 13 ກໍລະກົດ 1909 ຫາ 13 ກໍລະກົດ 2026 ໃຫ້ກຽດເຂົ້າຮ່ວມເປັນປະທານປາຖະກະຖາໃນຄັ້ງນີ້ ໂດຍທ່ານ ອຸດອນ ສຸດທິລາດ ຮອງຫົວໜ້າຄະນະໂຄສະນາອົບຮົມແຂວງ, ທ່ານ ດຣ. ຖາວອນ ກັນຍາລາດ ຮອງຫົວໜ້າພະແນກສາທາລະນະສຸກແຂວງ, ມີບັນດາທ່ານຫົວໜ້າ, ຮອງຫົວໜ້າຂະແໜງການ, ຄະນະອຳນວຍການໂຮງໝໍແຂວງ, ຕະຫຼອດຮອດພະນັກງານໃນຂົງເຂດດັ່ງກ່າວ ເຂົ້າຮ່ວມຢ່າງພ້ອມພຽງ. ໃນການປາຖະກະຖາແມ່ນໄດ້ຫວນຄືນໃຫ້ເຫັນປະຫວັດ ແລະ ຊີວິດການເຄື່ອນໄຫວປະຕິວັດຂອງປະທານສຸພານຸວົງ, ຜູ້ນຳທີ່ແສນເຄົາລົບຮັກຂອງປວງຊົນລາວທັງຊາດ. ປະທານສຸພານຸວົງເກີດເມື່ອວັນທີ 13 ກໍລະກົດ 1909 ທີ່ຫຼວງພະບາງ ໃນຄອບຄົວເຊື້ອເຈົ້າ ແລະ ເປັນປະທານປະເທດຜູ້ທຳອິດຂອງ ສປປ ລາວ, ເປັນນັກປະຕິວັດຜູ້ຍິ່ງໃຫຍ່ ທີ່ອຸທິດຊີວິດເພື່ອພາລະກິດປົດປ່ອຍຊາດ, ປົກປັກຮັກສາ ແລະ ພັດທະນາປະເທດຊາດ. ທ່ານໄດ້ກາຍເປັນສັນຍະລັກແຫ່ງຄວາມສາມັກຄີປວງຊົນ ແລະ ຄວາມຈົງຮັກພັກດີຕໍ່ຊາດ ແລະ ປະຊາຊົນ ໃນການນຳພາການປະຕິວັດລາວ, ການເຕົ້າໂຮມຄວາມສາມັກຄີຂອງປະຊາຊົນບັນດາເຜົ່າ, ຕໍ່ສູ້ເພື່ອເອກະລາດ ແລະ ອະທິປະໄຕຂອງຊາດ, ທັງເປັນຜູ້ບັນຊາການໃນບັ້ນຮົບປ້ອງກັນຕົວເມືອງທ່າແຂກ ວັນທີ 21 ມີນາ 1946 ອັນເປັນວີລະກຳສຳຄັນໃນໜ້າປະຫວັດສາດຂອງຊາດ. ໃນໂອກາດດຽວກັນ, ບັນດາຜູ້ເຂົ້າຮ່ວມຍັງໄດ້ຮັບຟັງປາຖະກະຖາມູນເຊື້ອຄວາມສາມັກຄີພິເສດ ແລະ ການພົວພັນຮ່ວມມືລະຫວ່າງສອງຊາດລາວ-ຫວຽດນາມ ເປັນຕົ້ນ ແມ່ນວັນເຊັນສົນທິສັນຍາມິດຕະພາບ ແລະ ການຮ່ວມມືລາວ-ຫວຽດນາມ ຄົບຮອບ 49 ປີ, 18 ກໍລະກົດ 1977 ຫາ 18 ກໍລະກົດ 2026 ແລະ ວັນສ້າງຕັ້ງສາຍພົວພັນການທູດລາວ-ຫວຽດນາມ ຄົບຮອບ 64 ປີ, 5 ກັນຍາ 1962 ຫາ 5 ກັນຍາ 2026. ທັງນີ້ກໍເພື່ອເຮັດໃຫ້ຖັນແຖວສະມາຊິກພັກພະນັກງານໃນຂົງເຂດຂະແໜງສາທາລະນະສຸກ ໄດ້ສືບຕໍ່ຮ່ຳຮຽນແບບຢ່າງອັນດີງາມຂອງປະທານສຸພານຸວົງ ເພື່ອນຳໄປຜັນຂະຫຍາຍ ແລະ ຝຶກຝົນຫຼໍ່ຫຼອມຕົນເອງ, ພ້ອມທັງໝູນໃຊ້ເຂົ້າໃນການປະຕິບັດໜ້າທີ່ວຽກງານໃຫ້ໄດ້ຮັບປະສິດທິຜົນ, ຮ່ວມກັນປະກອບສ່ວນໃນການພັດທະນາສັງຄົມ, ກໍຄືການສ້າງສາພັດທະນາປະເທດຊາດໃຫ້ຈະເລີນກ້າວໜ້າ. ໂຮງຮຽນການເມືອງການປົກຄອງແຂວງໄຊຍະບູລີ ຈັດປາຖະກະຖາ 4 ວັນສຳຄັນຂອງພັກຂອງຊາດ. ວັນທີ 16 ເດືອນກໍລະກົດ ປີ 2026 ນີ້ ຢູ່ທີ່ສະໂມສອນໃຫຍ່ໂຮງຮຽນການເມືອງການປົກຄອງແຂວງໄຊຍະບູລີ ໄດ້ຈັດພິທີປາຖະກະຖາ 4 ວັນປະຫວັດສາດສຳຄັນຂອງຊາດ, ຂອງພັກ ແລະ ຂອງທ່ານຜູ້ນຳ ຄືວັນເກີດປະທານສຸພານຸວົງ ຄົບຮອບ 117 ປີ, ວັນເຊັນສົນທິສັນຍາມິດຕະພາບການຮ່ວມມືລາວ-ຫວຽດນາມ ຄົບຮອບ 49 ປີ, ວັນສ້າງຕັ້ງສາຍພົວພັນການທູດລາວ-ຫວຽດນາມ ຄົບຮອບ 64 ປີ, ວັນສ້າງຕັ້ງສະຫະພັນແມ່ຍິງລາວ ຄົບຮອບ 71 ປີ ແລະ ວັນສ້າງຕັ້ງກິລາກາຍະກຳແຫ່ງຊາດ ຄົບຮອບ 60 ປີ. ໂດຍການເປັນປະທານ ແລະ ປາຖະກະຖາຂອງທ່ານປະລິນຍາເອກ ສີສອນພັນ ບຸນສີ ຮອງເລຂາຄະນະບໍລິຫານງານພັກແຂວງ, ມີຄະນະປະຈຳພັກແຂວງ, ກຳມະການພັກແຂວງ, ຄະນະປະຈຳສະພາປະຊາຊົນແຂວງ, ຄະນະພັກຄະນະບັນຊາ, ກອງບັນຊາການທະຫານແຂວງ, ກອງບັນຊາການ ປກສ ແຂວງ, ຫົວໜ້າ, ຮອງຫົວໜ້າພະແນກການ, ອົງການ, ກົມກອງ, ພະນັກງານອາວຸໂສບຳນານ, ບັນດາສະຫາຍສະມາຊິກພັກ, ພະນັກງານລັດຖະກອນ, ລັດວິສາຫະກິດອ້ອມຂ້າງແຂວງ ແລະ ສະມາຄົມຊາວຫວຽດນາມ ທີ່ດຳລົງຊີວິດຢູ່ແຂວງໄຊຍະບູລີເຂົ້າຮ່ວມ. ທ່ານປະລິນຍາເອກ ສີສອນພັນ ບຸນສີ ຮອງເລຂາຄະນະບໍລິຫານງານພັກແຂວງ ໄດ້ໃຫ້ກຽດຂຶ້ນປາຖະກະຖາ ເນື່ອງໃນໂອກາດວັນຄ້າຍວັນເກີດຂອງປະທານສຸພານຸວົງ ຄົບຮອບ 117 ປີ ຄືວັນທີ 13 ເດືອນກໍລະກົດ ປີ 1909 ຫາວັນທີ 13 ເດືອນກໍລະກົດ ປີ 2026 ວ່າ ປະທານສຸພານຸວົງເກີດເມື່ອວັນທີ 13 ເດືອນກໍລະກົດ ປີ 1909 ທີ່ນະຄອນຫຼວງພະບາງ. ເພິ່ນບໍ່ພຽງແຕ່ເປັນຜູ້ນຳດ້ານການເມືອງ, ແຕ່ຍັງເປັນຜູ້ທີ່ມີຄວາມສາມາດດ້ານວິຊາການ, ຮັກການສຶກສາ ແລະ ໃຫ້ຄວາມສຳຄັນຕໍ່ການພັດທະນາຄົນ. ຕະຫຼອດຊີວິດການເຄື່ອນໄຫວ, ທ່ານປະທານສຸພານຸວົງໄດ້ຝາກຜົນງານ ແລະ ບົດຮຽນຫຼາຍດ້ານໃຫ້ແກ່ຄົນຮຸ່ນຫຼັງ. ນັ້ນແມ່ນບົດຮຽນດ້ານຄວາມຮັກຊາດ, ຄວາມເສຍສະຫຼະ, ຄວາມສາມັກຄີ ແລະ ຄວາມມຸ່ງໝັ້ນໃນການຮັບໃຊ້ປະເທດຊາດ. ເພິ່ນໄດ້ມີບົດບາດສຳຄັນໃນການນຳພາຂະບວນການຕໍ່ສູ້ປົດປ່ອຍຊາດ ແລະ ສ້າງຕັ້ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ຈາກນັ້ນໄດ້ປາຖະກະຖາວັນສ້າງຕັ້ງສະຫະພັນແມ່ຍິງລາວຄົບຮອບ 71 ປີ ຄືວັນທີ 20 ເດືອນກໍລະກົດ ປີ 1955 ຫາວັນທີ 20 ເດືອນກໍລະກົດ ປີ 2026 ໂດຍໄດ້ຍົກໃຫ້ເຫັນບົດບາດຄວາມສຳຄັນຂອງແມ່ຍິງລາວໃນການພັດທະນາເສດຖະກິດສັງຄົມ, ປົກປ້ອງສິດຜົນປະໂຫຍດຂອງແມ່ຍິງ ໃຫ້ສະມາຊິກສະຫະພັນແມ່ຍິງ, ແມ່ຍິງລາວບັນດາເຜົ່າໃນທົ່ວປະເທດ. ສືບຕໍ່ເສີມຂະຫຍາຍມູນເຊື້ອດັ່ງກ່າວເຂົ້າໃນພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດຂອງພວກເຮົາ ແລະ ຍົກໃຫ້ເຫັນເຖິງການເສີມຂະຫຍາຍມູນເຊື້ອອັນແໜ້ນແຟ້ນຂອງການເຊັນສົນທິສັນຍາມິດຕະພາບການຮ່ວມມືລາວ-ຫວຽດນາມຄົບຮອບ 49 ປີ, ສາຍພົວພັນມິດຕະພາບທີ່ຍິ່ງໃຫຍ່, ຄວາມສາມັກຄີພິເສດ ແລະ ການຮ່ວມມືຮອບດ້ານລະຫວ່າງສອງຊາດລາວ-ຫວຽດນາມ ຄົບຮອບ 64 ປີ ແຫ່ງການສ້າງຕັ້ງສາຍພົວພັນການທູດ ແລະ ວັນສ້າງຕັ້ງກິລາກາຍະກຳແຫ່ງຊາດ ແລະ ເສີມຂະຫຍາຍວຽກງານກິລາກາຍະກຳລາວໃຫ້ເຕີບໃຫຍ່ເຂັ້ມແຂງຂຶ້ນໄປເລື້ອຍໆ. ຈຸດປະສົງເປັນການສຶກສາອົບຮົມໃຫ້ສະມາຊິກພັກ, ພະນັກງານລັດຖະກອນ ແລະ ປະຊາຊົນບັນດາເຜົ່າໄດ້ເຂົ້າໃຈຢ່າງເລິກເຊິ່ງເຖິງຄວາມໝາຍຄວາມສຳຄັນຂອງມູນເຊື້ອອັນດີງາມຂອງຊາດ ແລະ ສືບທອດພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດໃຫ້ມີຄວາມຈະເລີນກ້າວໜ້າ. ຕອນທ້າຍຜູ້ເຂົ້າຮ່ວມຍັງໄດ້ສະໝັກໃຈບໍລິຈາກເລືອດ ເພື່ອຊ່ວຍຊີວິດເພື່ອນມະນຸດດ້ວຍກັນ ໂດຍບໍ່ຫວັງສິ່ງຕອບແທນຕື່ມອີກ. ຮອງເລຂາພັກແຂວງ ແຂວງຄຳມ່ວນ ໄດ້ລົງໄປຕິດຕາມສະພາບນ້ຳຖ້ວມຢູ່ທີ່ເມືອງເຊບັ້ງໄຟ ແລະ ເມືອງໄຊບົວທອງ. ທ່ານ ສົມໃຈ ພານິດຈັນ ຮອງເລຂາພັກແຂວງຄຳມ່ວນ ພ້ອມດ້ວຍບັນດາທ່ານໃນຄະນະກຳມະການຄຸ້ມຄອງໄພພິບັດຂັ້ນແຂວງ ໄດ້ລົງເຄື່ອນໄຫວຕິດຕາມສະພາບຄວາມເປັນຢູ່ຂອງປະຊາຊົນເຂດຕາແສງຄຳແພໃຕ້ ເມືອງເຊບັ້ງໄຟ ໂດຍມີບັນດາທ່ານໃນຄະນະຄຸ້ມຄອງໄພພິບັດຂັ້ນເມືອງເຊບັ້ງໄຟ ພ້ອມດ້ວຍຄະນະຕາແສງຄຳແພໃຕ້ ຮ່ວມລົງຕິດຕາມ. ໂດຍເຂດດັ່ງກ່າວເກີດມີສະພາບຝົນຕົກແຮງ ເລີ່ມແຕ່ວັນທີ 7 ກໍລະກົດ ຫາວັນທີ 12 ກໍລະກົດ 2026 ເຮັດໃຫ້ນ້ຳຖ້ວມຂັງໃນສາມບ້ານຂອງຕາແສງ ເຊັ່ນ ບ້ານຖ້ຳລາຍ, ບ້ານກົກຕ້ອງ ແລະ ບ້ານສ້ອມ. ມາເຖິງປັດຈຸບັນ ສະພາບນ້ຳໄດ້ຫຼຸດລົງເກືອບເຂົ້າສູ່ສະພາບປົກກະຕິແລ້ວ. ເນື້ອທີ່ນາປີທົ່ວເມືອງຖືກຖ້ວມໃນຈຳນວນຫົກບ້ານ, 134 ຄອບຄົວ, ຖືກຖ້ວມຕົວຈິງ 114 ເຮັກຕາ, ບໍ່ໄດ້ເສຍຫາຍ ເນື່ອງຈາກສະພາບນ້ຳຫຼຸດລົງໄວ. ຫົນທາງຄູກັນນ້ຳຈຳນວນໜຶ່ງກໍໄດ້ຮັບຜົນກະທົບ ແລະ ມີຮ່ອງຮອຍເປ່ເພບາງຈຸດ. ຕໍ່ກັບສະພາບການດັ່ງກ່າວ, ທ່ານ ສົມໃຈ ພານິດຈັນ ຮອງເລຂາພັກແຂວງ ກໍໄດ້ສະແດງຄວາມເປັນຫ່ວງເປັນໃຍ ພ້ອມໄດ້ຊີ້ນຳໃຫ້ຄະນະຄຸ້ມຄອງໄພພິບັດທຸກຂັ້ນ ຈົ່ງໄດ້ພ້ອມກັນເອົາໃຈໃສ່ ເກັບກຳຂໍ້ມູນໃຫ້ລະອຽດຊັດເຈນ ເພື່ອພ້ອມກັນຊ່ວຍເຫຼືອຜູ້ປະສົບໄພຕາມຄວາມເໝາະສົມ. ເຖິງວ່າສະພາບນ້ຳຖ້ວມຍັງບໍ່ຮຸນແຮງ, ແຕ່ກໍໃຫ້ເອົາໃຈໃສ່ເຝົ້າລະວັງ ແລະ ຕິດຕາມສະພາບດິນຟ້າອາກາດ ແລະ ພ້ອມຮັບມືໃນກໍລະນີເກີດຂຶ້ນ. ໂອກາດນີ້, ທ່ານຍັງໄດ້ມອບເຄື່ອງອຸປະໂພກບໍລິໂພກຈຳນວນໜຶ່ງ ພ້ອມເງິນຈຳນວນ 50 ລ້ານກີບ ເພື່ອເປັນການນຳໃຊ້ເຂົ້າໃນວຽກງານຄຸ້ມຄອງໄພພິບັດແກ່ເມືອງໃນການລົງເຄື່ອນໄຫວໃນຄັ້ງນີ້. ຕໍ່ມາ, ໃນວັນທີ 15 ກໍລະກົດ 2026, ທ່ານພ້ອມດ້ວຍຄະນະກໍໄດ້ລົງເຄື່ອນໄຫວຕິດຕາມທີ່ເມືອງໄຊບົວທອງ, ໂດຍມີທ່ານ ສາຍຄຳ ພະໄຊສິດທິເດດ ກຳມະການປະຈຳພັກແຂວງ, ຫົວໜ້າຄະນະຈັດຕັ້ງແຂວງ, ຜູ້ຊີ້ນຳວຽກງານເມືອງໄຊບົວທອງ, ໂດຍມີທ່ານ ສິນນະສອນ ແສງຈັນທະວົງ ເລຂາພັກເມືອງໄຊບົວທອງ ພ້ອມຄະນະກຳມະການຄຸ້ມຄອງໄພພິບັດຂັ້ນເມືອງຮ່ວມຕິດຕາມ. ການລົງເຄື່ອນໄຫວໃນຄັ້ງນີ້ ແມ່ນໄດ້ລົງກວດກາຕາມບັນດາເຂດພື້ນທີ່ທີ່ໄດ້ຮັບຜົນກະທົບນ້ຳຖ້ວມພາຍໃນເທດສະບານ ແລະ ບາງໝູ່ບ້ານຂອງເມືອງໄຊບົວທອງ, ເຊິ່ງນັບແຕ່ວັນທີ 4 ຫາວັນທີ 14 ກໍລະກົດ, ເມືອງໄຊບົວທອງແມ່ນໄດ້ຮັບຜົນກະທົບຈາກສະພາບຝົນຕົກໜັກ, ເຮັດໃຫ້ 15 ບ້ານຂອງເມືອງຄື ບ້ານສີວິໄລ, ບ້ານປ່າກ້ວຍດົງ, ບ້ານຜາຊອງ, ບ້ານນາກະດອມ, ບ້ານຕໍເຮືອ, ບ້ານນາພາວ, ບ້ານໜອງຜື, ບ້ານກຸດນ້ຳໃສ, ບ້ານທ່າແຮງ, ບ້ານປ່າກ້ວຍໜອງບອນ, ນ້ຳກະປໍ, ທົ່ງຕຽມ, ແກ້ງໝື່ນ, ທ່າໂພ ແລະ ບ້ານນາໂມ ເກີດນ້ຳຖ້ວມຂັງ, ໄຫຼເຂົ້າຖ້ວມທົ່ງນາ, ຫົນທາງ, ເຮືອນຊານ, ຮ້ານຂາຍເຄື່ອງ. ໃນນີ້ ເນື້ອທີ່ນາຖືກຖ້ວມ 199 ເຮັກຕາ, ໜອງປາ 11 ໜອງ, ລວມເຖິງໂຮງຮຽນຈຳນວນໜຶ່ງຫຼັງ. ຈາກການລາຍງານສະພາບນ້ຳຖ້ວມໃນເມືອງໄຊບົວທອງ ເກີດຂຶ້ນຈາກອິດທິພົນຂອງພາຍຸໄມສັກ ແລະ ພາຍຸບາວີ ທີ່ກໍ່ໃຫ້ເກີດສະພາບຝົນຕົກໜັກຕິດຕໍ່ກັນຫຼາຍວັນ. ມາເຖິງປັດຈຸບັນ, ສະພາບນ້ຳໄດ້ເຂົ້າສູ່ສະພາບປົກກະຕິແລ້ວ. ໃນໂອກາດທີ່ໄດ້ລົງເຄື່ອນໄຫວຕິດຕາມສະພາບນ້ຳຖ້ວມທີ່ເມືອງໄຊບົວທອງ, ທ່ານຍັງໄດ້ມອບເງິນຈຳນວນ 50 ລ້ານກີບ ພ້ອມຢາປົວພະຍາດ, ເຄື່ອງອຸປະໂພກບໍລິໂພກຈຳນວນໜຶ່ງ ເພື່ອນຳໃຊ້ເຂົ້າໃນການຊ່ວຍເຫຼືອຜູ້ປະສົບໄພຂອງເມືອງ, ພ້ອມທັງໄດ້ຊີ້ນຳໃຫ້ບັນດາການນຳເມືອງ ໃຫ້ເພີ່ມທະວີຄວາມເອົາໃຈໃສ່, ປະສານສົມທົບກັບອຳນາດການປົກຄອງ, ພໍ່ແມ່ປະຊາຊົນ ໃຫ້ພ້ອມກັນເປັນເຈົ້າການຕິດຕາມສະພາບການໄພພິບັດທີ່ອາດເກີດຂຶ້ນຢ່າງໃກ້ຊິດ. ທັງນີ້ກໍເພື່ອຮັບມືກັບເຫດການໃຫ້ທ່ວງທັນກັບສະພາບການໃນຕໍ່ໜ້າ. ຄະນະໂຄສະນາອົບຮົມແຂວງບໍລິຄຳໄຊ ຈັດປາຖະກະຖາ 3 ວັນສຳຄັນຂອງພັກຂອງຊາດ. ໃຫ້ກຽດຂຶ້ນຫວນຄືນ 3 ວັນສຳຄັນ ໂດຍສະຫາຍ ສອນທະນູ ທຳມະວົງ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກແຂວງບໍລິຄຳໄຊ, ມີພະນັກງານຜູ້ຊົງຄຸນວຸດທິ, ພະນັກງານນັກຮົບ, ພະນັກງານຫຼັກແຫຼ່ງຈາກພະແນກການ, ຫ້ອງການ, ສະພາປະຊາຊົນແຂວງເຂົ້າຮ່ວມເຊື່ອມຊຶມ. ເອກະສານທີ່ນຳມາເຜີຍແຜ່ເຊື່ອມຊຶມປະກອບມີ ຮ່ຳຮຽນເອົາຄຸນສົມບັດສິນທຳປະຕິວັດ ແລະ ແບບແຜນດຳລົງຊີວິດຂອງປະທານສຸພານຸວົງ, ວັນເຊັນສົນທິສັນຍາມິດຕະພາບ ແລະ ການຮ່ວມມືລາວ-ຫວຽດນາມ ຄົບຮອບ 49 ປີ, 18 ກໍລະກົດ 1977 ຫາ 18 ກໍລະກົດ 2026 ແລະ ວັນສ້າງຕັ້ງສາຍພົວພັນການທູດລາວ-ຫວຽດນາມ ຄົບຮອບ 64 ປີ, 5 ກັນຍາ 1962 ຫາ 5 ກັນຍາ 2026. ປະທານສຸພານຸວົງ ທີ່ປະຊາຊົນລາວເຄົາລົບຮັກ ແລະ ເອີ້ນກັນຢ່າງສະໜິດສະໜົມວ່າ ເຈົ້າຊາຍແດງ ແມ່ນໜຶ່ງໃນຜູ້ນຳທີ່ມີຄວາມໂດດເດັ່ນ ແລະ ສຳຄັນທີ່ສຸດໃນປະຫວັດສາດການຕໍ່ສູ້ກູ້ຊາດ ແລະ ສ້າງຕັ້ງສາທາລະນະລັດປະຊາທິປະໄຕປະຊາຊົນລາວ. ຫຼັງຈາກຈົບການສຶກສາ, ເພິ່ນກໍໄດ້ໄປເຮັດວຽກເປັນວິສະວະກອນຢູ່ຫວຽດນາມ ແລະ ກຳປູເຈຍ, ເຊິ່ງເຮັດໃຫ້ເພິ່ນໄດ້ເຫັນຄວາມທຸກຍາກລຳບາກຂອງປະຊາຊົນພາຍໃຕ້ແອບປົກຄອງຂອງຝຣັ່ງ. ປີ 1945 ເພິ່ນໄດ້ພົບກັບທ່ານປະທານໂຮຈິມິນ ແລະ ເດີນທາງກັບຄືນປະເທດລາວ ເພື່ອເຂົ້າຮ່ວມຂະບວນການຕໍ່ສູ້ກູ້ຊາດ. ເພິ່ນໄດ້ດຳລົງຕຳແໜ່ງເປັນລັດຖະມົນຕີຕ່າງປະເທດ ແລະ ຜູ້ບັນຊາການສູງສຸດຂອງກອງທັບລາວອິດສະຫຼະ ໃນບັ້ນຮົບປ້ອງກັນຕົວເມືອງທ່າແຂກ ມີນາ ປີ 1946 ເພິ່ນໄດ້ຖືກບາດເຈັບສາຫັດຈາກການໂຈມຕີທາງອາກາດຂອງຝຣັ່ງ ໃນຂະນະທີ່ກຳລັງບັນຊາການຮົບຢູ່ແມ່ນ້ຳຂອງ. ໃນປີ 1950 ເພິ່ນໄດ້ຮັບເລືອກເປັນປະທານສູນກາງແນວລາວອິດສະຫຼະ ແລະ ນຳພາການຕໍ່ສູ້ຮ່ວມກັບທ່ານໄກສອນ ພົມວິຫານ. ພາຍຫຼັງປະເທດຊາດໄດ້ຮັບການປົດປ່ອຍຢ່າງສົມບູນໃນກອງປະຊຸມໃຫຍ່ຜູ້ແທນປະຊາຊົນທົ່ວປະເທດ ວັນທີ 2 ທັນວາ ປີ 1975 ທ້າວປະທານສຸພານຸວົງໄດ້ຮັບການແຕ່ງຕັ້ງໃຫ້ດຳລົງຕຳແໜ່ງເປັນປະທານປະເທດຄົນທຳອິດຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ປະທານສະພາປະຊາຊົນສູງສຸດ. ເພິ່ນໄດ້ອຸທິດທຸກສະຕິປັນຍາ ແລະ ເຫື່ອແຮງເຂົ້າໃນການຟື້ນຟູປະເທດຊາດ, ສ້າງຄວາມສາມັກຄີປອງດອງລະຫວ່າງເຜົ່າ ແລະ ເປີດກວ້າງການທູດກັບຕ່າງປະເທດ. ເພິ່ນໄດ້ຖືກຈົດຈຳໃນຖານະວີລະບຸລຸດຂອງຊາດ ທີ່ມີຄຸນສົມບັດສິນທຳປະຕິວັດສູງສົ່ງ, ດຳລົງຊີວິດແບບລຽບງ່າຍ, ປະຢັດມັດທະຍັດ, ເປັນປັນຍາຊົນທີ່ຮອບຮູ້ຫຼາຍດ້ານ, ເວົ້າໄດ້ຫຼາຍພາສາ ແລະ ເປັນແບບຢ່າງອັນໃສແຈ້ງໃຫ້ແກ່ຄົນຮຸ່ນຫຼັງຈົນເຖິງປັດຈຸບັນ. ໃນພິທີຍັງໄດ້ຫວນຄືນມູນເຊື້ອແຫ່ງຄວາມສາມັກຄີພິເສດ ແລະ ການຮ່ວມມືຮອບດ້ານລະຫວ່າງສອງພັກ, ສອງລັດ ແລະ ປະຊາຊົນສອງຊາດ ລາວ-ຫວຽດນາມ, ເຊິ່ງເປັນຂີດໝາຍປະຫວັດສາດ ແລະ ເປັນພື້ນຖານກົດໝາຍອັນໜັກແໜ້ນໃນການປົກປັກຮັກສາ ແລະ ພັດທະນາສອງປະເທດ. ວັນສ້າງຕັ້ງສາຍພົວພັນການທູດລາວ-ຫວຽດນາມຄົບຮອບ 64 ປີ ທີ່ໄດ້ຮັບການເພີ່ມພູນຄູນສ້າງຈາກປະທານໂຮຈິມິນ, ປະທານໄກສອນ ພົມວິຫານ ແລະ ປະທານສຸພານຸວົງ, ເຊິ່ງໄດ້ກາຍເປັນມໍລະດົກອັນລ້ຳຄ່າທີ່ບໍ່ມີວັນຈາງຫາຍ. ໂອກາດນີ້, ທ່ານຍັງໄດ້ຮຽກຮ້ອງໃຫ້ສະມາຊິກພັກ ແລະ ພະນັກງານທຸກສະຫາຍ ຈົ່ງພ້ອມກັນຕັ້ງໜ້າຝຶກຝົນຫຼໍ່ຫຼອມຕົນເອງ, ຫັນປ່ຽນຈິນຕະນາການ, ຍົກສູງຄວາມຮັບຜິດຊອບຕໍ່ໜ້າທີ່ການເມືອງ ແລະ ພ້ອມກັນປົກປັກຮັກສາ, ເສີມຂະຫຍາຍສາຍພົວພັນມິດຕະພາບອັນເປັນມູນເຊື້ອໃຫ້ໝັ້ນຄົງຕະຫຼອດຊົ່ວກາລະນານ. ວັນທີ 17 ກໍລະກົດ 2026 ນີ້, ບັນດາພະນັກງານພະແນກສຶກສາທິການ ແລະ ກິລາ ໄດ້ພ້ອມກັນຮັບຟັງການປາຖະກະຖາວັນເກີດປະທານສຸພານຸວົງຄົບຮອບ 117 ປີ ພ້ອມທັງມອບໃບຢັ້ງຢືນໜ່ວຍພັກປອດໃສເຂັ້ມແຂງໜັກແໜ້ນປະຈຳປີ 2025. ທ່ານນາງ ລີເອຍ ລີບົວປ້າວ ຫົວໜ້າພະແນກສຶກສາທິການ ແລະ ກິລານະຄອນຫຼວງວຽງຈັນ ໄດ້ເລົ່າຄືນເຖິງມູນເຊື້ອພິລາດອາດຫານຂອງປະທານສຸພານຸວົງ ທີ່ເຄົາລົບຮັກຂອງປວງຊົນລາວທັງຊາດ. ປະທານສຸພານຸວົງແມ່ນໜຶ່ງໃນບັນດາຜູ້ນຳຂອງພັກລັດເຮົາ ທີ່ໄດ້ສ້າງຜົນງານອັນລ້ຳຄ່າ, ມີຄຸນງາມຄວາມດີຢ່າງໃຫຍ່ຫຼວງ, ປະກອບສ່ວນເຂົ້າໃນການນຳພາລວມໝູ່ຂອງພັກ, ແນວລາວຮັກຊາດ ເພື່ອໄຊຊະນະຂອງພາລະກິດຕໍ່ສູ້ປົດປ່ອຍຊາດໃນເມື່ອກ່ອນ ກໍຄືພາລະກິດຂອງການປົກປັກຮັກສາລະບອບໃໝ່ ເພື່ອຄວາມຢູ່ດີກິນດີຂອງປະຊາຊົນລາວບັນດາເຜົ່າ. ປະທານສຸພານຸວົງແມ່ນປັນຍາຊົນຜູ້ຍິ່ງໃຫຍ່, ເປັນເຊື້ອເຈົ້າຜູ້ໜຶ່ງທີ່ມີນ້ຳໃຈຮັກຊາດອັນດູດດື່ມ, ຈິດໃຈຕໍ່ສູ້ທີ່ອົງອາດກ້າແກ່ນ, ມີນ້ຳໃຈເສຍສະຫຼະອັນສູງສົ່ງເພື່ອຊາດເພື່ອປະຊາຊົນ. ເມື່ອຫວນຄືນເຖິງຊີວິດເຍົາໄວຂອງປະທານສຸພານຸວົງ, ເຊິ່ງເພິ່ນໄດ້ກຳເນີດໃນຄອບຄົວທີ່ເປັນເຊື້ອເຈົ້າຂອງລາຊະວົງ, ໂດຍເປັນໂອລົດຂອງເຈົ້າມະຫາອຸປະລາດ ບຸນຄົງ ແລະ ໝ່ອມຄຳອ້ວນ, ເກີດເມື່ອວັນທີ 13 ກໍລະກົດ ປີ 1909 ທີ່ແຂວງຫຼວງພະບາງ. ທຸກການເຄື່ອນໄຫວຂອງປະທານສຸພານຸວົງ ແມ່ນໄດ້ສຸມສະຕິປັນຍາ ແລະ ເຫື່ອແຮງຂອງຕົນ ເພື່ອຊີ້ນຳນຳພາຂະບວນການປະຕິວັດລາວ ຍາດໄດ້ໄຊຊະນະອັນຍິ່ງໃຫຍ່ມາໃຫ້ແກ່ປະເທດຊາດ. ພ້ອມກັນນັ້ນ, ໃນພິທີກໍຍັງໄດ້ມີການມອບໃບຢັ້ງຢືນໜ່ວຍພັກປອດໃສເຂັ້ມແຂງໜັກແໜ້ນປະຈຳປີ 2025 ຂອງຮາກຖານພັກ ພະແນກສຶກສາທິການ ແລະ ກິລານະຄອນຫຼວງວຽງຈັນ, ເຊິ່ງທົ່ວຮາກຖານພະແນກແມ່ນມີເຈັດໜ່ວຍພັກທີ່ໄດ້ຮັບໜ່ວຍພັກປອດໃສເຂັ້ມແຂງໜັກແໜ້ນປະຈຳປີ 2025. ເປີດງານວາງສະແດງສິນຄ້າລາວ-ຫວຽດນາມປະຈຳປີ 2026 ໂດຍງານຄັ້ງນີ້ມີບັນດາຫົວໜ່ວຍທຸລະກິດໄດ້ເຂົ້າຮ່ວມງານໃນຄັ້ງນີ້ຈຳນວນ 250 ກວ່າຫ້ອງ, ມີບໍລິສັດຂອງຫວຽດນາມ ແລະ ລາວເຂົ້າຮ່ວມ 140 ບໍລິສັດ. ງານວາງສະແດງສິນຄ້າໃນຄັ້ງນີ້ແມ່ນເປັນງານວາງສະແດງສິນຄ້າລະດັບຊາດ, ເປັນນິມິດໝາຍທີ່ສຳຄັນອັນໜຶ່ງທີ່ສະແດງໃຫ້ເຫັນເຖິງຄວາມເອົາໃຈໃສ່ໃນການປະກອບສ່ວນຢ່າງຕັ້ງໜ້າເຂົ້າໃນວຽກງານ ແລະ ການຮ່ວມມືຢ່າງຮອບດ້ານລະຫວ່າງລາວ ແລະ ຫວຽດນາມ, ໂດຍສະເພາະກໍແມ່ນທາງດ້ານການຄ້າ, ການລົງທຶນ ແລະ ການທ່ອງທ່ຽວຂອງທັງສອງປະເທດ. ກົມການຄ້າຕ່າງປະເທດ, ກະຊວງອຸດສາຫະກຳ ແລະ ການຄ້າລາວ ຮ່ວມກັບກົມສົ່ງເສີມການຄ້າ, ກະຊວງອຸດສາຫະກຳ ແລະ ການຄ້າຫວຽດນາມ ໄດ້ຈັດງານວາງສະແດງສິນຄ້າລາວ-ຫວຽດນາມປະຈຳປີ 2026 ຂຶ້ນໃນລະຫວ່າງວັນທີ 16 ຫາ 20 ກໍລະກົດນີ້ ທີ່ສູນການຄ້າລາວໄອເຕັກ. ໂດຍເປັນກຽດເຂົ້າຮ່ວມຕັດແຖບຜ້າເປີດງານ ມີທ່ານ ພຸດທະວັນ ນັນທະວົງ ຮອງລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ, ທ່ານ ຫງວຽນ ມິງເຕີມ ເອກອັກຄະລັດຖະທູດວິສາມັນຜູ້ມີອຳນາດເຕັມແຫ່ງສາທາລະນະລັດສັງຄົມນິຍົມຫວຽດນາມປະຈຳລາວ, ພ້ອມຜູ້ປະກອບການ, ຫົວໜ່ວຍທຸລະກິດລາວ ແລະ ຫວຽດນາມ. ງານວາງສະແດງສິນຄ້າໃນຄັ້ງນີ້ ຖືວ່າເປັນງານວາງສະແດງສິນຄ້າລະດັບຊາດ ແລະ ເປັນນິມິດໝາຍອັນສຳຄັນອັນໜຶ່ງ ທີ່ສະແດງໃຫ້ເຫັນເຖິງຄວາມເອົາໃຈໃສ່, ປະກອບສ່ວນຢ່າງຕັ້ງໜ້າໃຫ້ແກ່ວຽກງານການຮ່ວມມືຮອບດ້ານລະຫວ່າງສອງພັກ, ສອງລັດ, ກໍຄືປະຊາຊົນສອງຊາດລາວ-ຫວຽດນາມ, ໂດຍສະເພາະແມ່ນດ້ານການຄ້າ, ການລົງທຶນ ແລະ ການທ່ອງທ່ຽວຂອງສອງປະເທດ ໃຫ້ເຕີບໃຫຍ່ຂະຫຍາຍຕົວຢ່າງບໍ່ຢຸດຢັ້ງ. ທັງເປັນການປະກອບສ່ວນຢ່າງຕັ້ງໜ້າເຂົ້າໃນການສ້າງສາ ແລະ ພັດທະນາເສດຖະກິດສັງຄົມຂອງສອງປະເທດ. ພ້ອມນັ້ນກໍເພື່ອເປັນການສືບຕໍ່ປະຕິບັດແຜນການຮ່ວມມືທີ່ເຄີຍໄດ້ປະຕິບັດມາເປັນປະຈຳໃນແຕ່ລະປີ, ນັບຕັ້ງແຕ່ສອງລັດຖະບານໄດ້ລົງນາມຮ່ວມກັນເປັນຕົ້ນມາ. ກະຊວງອຸດສາຫະກຳ ແລະ ການຄ້າລາວ ແລະ ກະຊວງອຸດສາຫະກຳ ແລະ ການຄ້າຫວຽດນາມ ໄດ້ຈັດງານວາງສະແດງສິນຄ້າຮ່ວມກັນ. ສຳລັບປີ 2026 ໄດ້ມີບໍລິສັດຂອງຫວຽດນາມ ແລະ ລາວ ໃຫ້ຄວາມສົນໃຈໃນການເຂົ້າຮ່ວມງານຫຼາຍພໍສົມຄວນ, ເຊິ່ງເຮັດໃຫ້ບໍລິມາດ ແລະ ຄວາມຫຼາກຫຼາຍຂອງສິນຄ້າເພີ່ມຂຶ້ນ. ມີຫົວໜ່ວຍທຸລະກິດເຂົ້າຮ່ວມໃນຄັ້ງນີ້ 250 ຫ້ອງ, ໃນນັ້ນມີບໍລິສັດເຂົ້າຮ່ວມ 140 ບໍລິສັດ. ປະເພດສິນຄ້າທີ່ນຳມາວາງສະແດງປະກອບມີ ປະເພດສິນຄ້າກະສິກຳປຸງແຕ່ງ, ເຄື່ອງຫັດຖະກຳແຜ່ນແພ, ໄໝ, ຜ້າ ແລະ ເຄື່ອງຕັດຫຍິບ, ອາຫານ ແລະ ເຄື່ອງດື່ມ, ເຄື່ອງເຟີນີເຈີ, ສິນຄ້າໂອດອບ, ເຄື່ອງໃຊ້ການແພດ, ທາດເຄມີ, ຝຸ່ນ, ການຢາ, ເຄື່ອງອຸປະໂພກບໍລິໂພກ ແລະ ອື່ນໆ. ໃນໂອກາດນີ້, ທ່ານ ພຸດທະວັນ ນັນທະວົງ ຮອງລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ ກ່າວວ່າ, ລາວ-ຫວຽດນາມ, ມາຮອດປັດຈຸບັນການລົງທຶນຂອງຫວຽດນາມມີ 289 ໂຄງການ ທີ່ມີທຶນຈົດທະບຽນບັນລຸ 6,7 ຕື້ໂດລາສະຫະລັດ, ຈັດຢູ່ໃນອັນດັບສອງຂອງປະເທດ ແລະ ເຂດແຄວ້ນທີ່ເຂົ້າມາລົງທຶນຢູ່ລາວ. ສະເພາະ 6 ເດືອນຕົ້ນປີ 2026 ການລົງທຶນຂອງຫວຽດນາມເຂົ້າມາລາວບັນລຸເກືອບ 600 ລ້ານໂດລາສະຫະລັດ, ເພີ່ມຂຶ້ນຫຼາຍກວ່າ 4,2 ເທົ່າ ເມື່ອທຽບໃສ່ໄລຍະດຽວກັນໃນປີ 2025. ການລົງທຶນສ່ວນໃຫຍ່ແມ່ນລົງທຶນໃນຂະແໜງບໍ່ແຮ່, ພະລັງງານໄຟຟ້າ, ຂະແໜງກະສິກຳ, ໂທລະຄົມ, ທະນາຄານ ແລະ ຂະແໜງການບໍລິການອື່ນໆ. ໃນງານຄັ້ງນີ້ໄດ້ມີພິທີລົງນາມບົດບັນທຶກຄວາມເຂົ້າໃຈ ລະຫວ່າງຫ້ອງການກະຊວງອຸດສາຫະກຳ ແລະ ການຄ້າ ແລະ ບໍລິສັດຫຸ້ນສ່ວນຫວຽດນາມ ເອແຊັດ ກ່ຽວກັບໂຄງການຖານການຄ້າເອເລັກໂຕນິກຫວຽດນາມ-ລາວ. ນີ້ແມ່ນມາດຕະຖານຕົວຈິງສຳລັບຫົວໜ່ວຍທຸລະກິດຂອງສອງປະເທດ ເພື່ອຊຸກຍູ້ມູນຄ່າການຄ້າລາວ-ຫວຽດນາມໃຫ້ບັນລຸຕາມເປົ້າໝາຍ 10 ຕື້ໂດລາສະຫະລັດໃນປີ 2030 ແລະ ການເຊັນບົດບັນທຶກຄວາມເຂົ້າໃຈລະຫວ່າງບໍລິສັດເຄມີຫວຽດນາມກັບກຸ່ມບໍລິສັດພົງສະຫວັນ. ຂໍສຽງຕົບມືຊົມເຊີຍເປັນກຽດ. ບັນດາອະນຸກຳມະການຮັບໃຊ້ກອງປະຊຸມວຽກງານສື່ມວນຊົນທົ່ວປະເທດຄັ້ງທີ 1 ໄດ້ມີການຕີລາຄາຄືນຂອງແຕ່ລະໜ້າວຽກ ນັບຕັ້ງແຕ່ການກະກຽມໃນໄລຍະທີ່ຜ່ານມາ, ຊອກໃຫ້ເຫັນເຖິງດ້ານດີ ແລະ ຂໍ້ຄົງຄ້າງ, ສາເຫດ ແລະ ສາເຫດຕົ້ນຕໍ, ພ້ອມທັງບົດຮຽນທີ່ຖອດຖອນໄດ້, ລວມໄປເຖິງການຕີລາຄາຄືນໃນໄລຍະຂອງການດຳເນີນກອງປະຊຸມ ເພື່ອມີການຮຽບຮຽງຄືນເຖິງບັນດາເນື້ອໃນ ແລະ ມະຕິທີ່ໄດ້ມີການຮັບຮອງເອົາໃນກອງປະຊຸມ ເພື່ອສະຫຼຸບລາຍງານຕໍ່ກົມການເມືອງສູນກາງພັກ. ໃນບ່າຍຂອງມື້ວັນທີ 17 ກໍລະກົດ 2026 ນີ້ ທີ່ຫ້ອງປະຊຸມຄະນະໂຄສະນາອົບຮົມສູນກາງພັກ ກໍໄດ້ມີການຈັດກອງປະຊຸມສະຫຼຸບຕີລາຄາຜົນຂອງການດຳເນີນງານ ກໍຄືການດຳເນີນກອງປະຊຸມວຽກງານສື່ມວນຊົນທົ່ວປະເທດຄັ້ງທີ 1 ພາຍໃຕ້ການເປັນປະທານຂອງສະຫາຍ ຄຳພັນ ເຜີຍຍະວົງ ກຳມະການກົມການເມືອງສູນກາງພັກ, ຫົວໜ້າຄະນະໂຄສະນາອົບຮົມສູນກາງພັກ, ມີບັນດາອະນຸກຳມະການຮັບໃຊ້ກອງປະຊຸມໄດ້ເຂົ້າຮ່ວມ. ສະຫາຍ ຄຳພັນ ເຜີຍຍະວົງ ໄດ້ສະແດງຄວາມຊົມເຊີຍ ແລະ ຕີລາຄາສູງຕໍ່ກັບຜົນຂອງການດຳເນີນກອງປະຊຸມວຽກງານສື່ມວນຊົນທົ່ວປະເທດຄັ້ງທີ 1 ເຊິ່ງເປັນກອງປະຊຸມທີ່ມີຄວາມໝາຍສຳຄັນທາງປະຫວັດສາດ, ເນື່ອງຈາກວ່າໃນໄລຍະທີ່ຜ່ານມາ ການຈັດກອງປະຊຸມໃນລັກສະນະດັ່ງກ່າວນີ້ ແມ່ນຍັງບໍ່ທັນໄດ້ຮັບການຈັດຕັ້ງປະຕິບັດ, ແຕ່ກໍໄດ້ມີການຊີ້ນຳຢ່າງໃກ້ຊິດຈາກທາງຄະນະພັກຄະນະນຳ ແລະ ດ້ວຍຄວາມເອົາໃຈໃສ່ຂອງແຕ່ລະອະນຸກຳມະການ ແລະ ພາກສ່ວນທີ່ກ່ຽວຂ້ອງ, ຈຶ່ງໄດ້ເຮັດໃຫ້ກອງປະຊຸມດັ່ງກ່າວນີ້ດຳເນີນໄປຢ່າງມີຜົນສຳເລັດ ແລະ ໃນກອງປະຊຸມກໍໄດ້ມີການສະຫຼຸບຕີລາຄາໃນແຕ່ລະອະນຸກຳມະການ, ພ້ອມກັນຕີລາຄາຄືນເຖິງການຈັດງານ ກໍຄືການຮັບຜິດຊອບແຕ່ລະໜ້າວຽກ ນັບຕັ້ງແຕ່ການກະກຽມໃນໄລຍະທີ່ຜ່ານມາ, ຊອກໃຫ້ເຫັນເຖິງດ້ານດີ ແລະ ຂໍ້ຄົງຄ້າງ, ສາເຫດຕົ້ນຕໍ ແລະ ບົດຮຽນທີ່ຖອດຖອນໄດ້ ແລະ ຕີລາຄາຄືນໄລຍະການດຳເນີນກອງປະຊຸມ, ພ້ອມທັງມີການຮຽບຮຽງຄືນບັນດາເນື້ອໃນ ແລະ ມະຕິທີ່ໄດ້ມີການຮັບຮອງເອົາໃນກອງປະຊຸມ ເພື່ອສະຫຼຸບລາຍງານຕໍ່ກົມການເມືອງສູນກາງພັກ ແລະ ສ້າງເປັນເອກະສານ, ເປັນຄູ່ມື, ເປັນປຶ້ມຄູ່ມື ແລະ ເປັນແຜນການຈັດຕັ້ງຜັນຂະຫຍາຍເນື້ອໃນ, ແຜນການ ແລະ ວຽກງານຈຸດສຸມ ທີ່ໄດ້ເປັນເອກະພາບກັນໃນກອງປະຊຸມໃຫ້ປາກົດຜົນເປັນຈິງ, ໂດຍສະເພາະກໍແມ່ນແຕ່ລະຂົງເຂດສື່ມວນຊົນໃຫ້ໄດ້ມີການຫັນປ່ຽນຕາມທິດຊີ້ນຳຂອງກົມການເມືອງສູນກາງພັກ ເພື່ອຕັ້ງໜ້າສ້າງການຫັນປ່ຽນໃນວຽກງານຂອງການໂຄສະນາອົບຮົມໄປສູ່ຄຸນນະພາບໃໝ່ຢ່າງແຂງແຮງ. ທ່ານຜູ້ຊົມທີ່ເຄົາລົບ, ຈາກນີ້ໄປນະ ເຮົາຈະພັກກ່ອນ ແລະ ຫຼັງຈາກນັ້ນກັບເຂົ້າສູ່ການລາຍງານຂ່າວໄລຍະຕໍ່ໄປຕື່ມອີກ. ທຸງຊາດລາວ ແມ່ນສັນຍະລັກແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ, ສັນຕິພາບ, ເອກະລາດ, ປະຊາທິປະໄຕ, ເອກະພາບ, ວັດທະນາຖາວອນ. ຕ້ອນຮັບທ່ານຜູ້ຊົມເຂົ້າສູ່ການລາຍງານຂ່າວໄລຍະທີ 2 ຈາກຫ້ອງຂ່າວໂທລະພາບແຫ່ງຊາດ. ຂ່າວໄລຍະນີ້ມາຕິດຕາມເບິ່ງຂ່າວ ຫ້ອງມູນເຊື້ອສະຫະພັນແມ່ຍິງລາວ ແລະ ສິນສາຍໄໝ ໄດ້ເປີດໃຫ້ບໍລິການຢ່າງເປັນທາງການ ພາຍຫຼັງທີ່ໄດ້ມີການປັບປຸງໃຫ້ມີຄວາມສວຍງາມ ແລະ ຮ່ວມສະໄໝ, ແຕ່ຍັງຄົງຄຸນຄ່າແບບດັ້ງເດີມ ທີ່ເປັນມູນເຊື້ອປະຫວັດສາດ ແລະ ເປັນສິລະປະວັດທະນະທຳ ຈາກການຈັດງານຫັດຖະກຳອັນລ້ຳຄ່າຂອງສະຫະພັນແມ່ຍິງລາວ. ພິທີເປີດຫ້ອງມູນເຊື້ອສະຫະພັນແມ່ຍິງລາວ ແລະ ສິນສາຍໄໝ ໄດ້ມີຂຶ້ນໃນມື້ວັນທີ 17 ກໍລະກົດ 2026 ພາຍໃຕ້ການເປັນປະທານຂອງທ່ານນາງ ອາລີ ວົງໜໍ່ບຸນທຳ ປະທານຄະນະບໍລິຫານງານສູນກາງສະຫະພັນແມ່ຍິງລາວ, ເປັນກຽດເຂົ້າຮ່ວມໂດຍມີສາດສະດາຈານປະລິນຍາເອກ ກີແກ້ວ ໄຂຄຳພິທູນ ປະທານສູນກາງແນວລາວສ້າງຊາດ, ຜູ້ຊີ້ນຳອົງການຈັດຕັ້ງມະຫາຊົນ, ມີບັນດາການນຳພັກລັດ, ພັນລະຍາການນຳອົງການຈັດຕັ້ງມະຫາຊົນ, ຄະນະປະທານ, ອະດີດຄະນະປະທານສູນກາງສະຫະພັນແມ່ຍິງລາວ, ບັນດາທ່ານທູດ, ຕານຸທູດ, ອົງການຈັດຕັ້ງສາກົນ ແລະ ເອື້ອຍນ້ອງແມ່ຍິງເຂົ້າຮ່ວມ. ຫ້ອງມູນເຊື້ອສະຫະພັນແມ່ຍິງລາວ ແລະ ສິນສາຍໄໝ ເປັນພື້ນທີ່ໜຶ່ງແຫ່ງຄວາມຊົງຈຳ, ເປັນບ່ອນໃຫ້ຂໍ້ມູນ, ບ່ອນຮຽນຮູ້ຂອງແມ່ຍິງ, ນັກສຶກສາ ແລະ ຜູ້ສົນໃຈໃນສັງຄົມ ກ່ຽວກັບຈຸດກຳເນີດ, ການເຕີບໃຫຍ່ຂະຫຍາຍຕົວ ແລະ ຜົນງານອັນໃຫຍ່ຫຼວງຂອງການຈັດຕັ້ງສະຫະພັນແມ່ຍິງລາວ ແລະ ຄຸນງາມຄວາມດີອັນລ້ຳເລີດຂອງບັນດາແມ່, ປ້າ, ນ້າ, ອາ, ພະນັກງານອາວຸໂສບຳນານ, ສະມາຊິກສະຫະພັນແມ່ຍິງ ແລະ ແມ່ຍິງລາວບັນດາເຜົ່າ ໃນພາລະກິດຕໍ່ສູ້ປົດປ່ອຍຊາດ ແລະ ພາລະກິດປົກປັກຮັກສາ, ພັດທະນາປະເທດຊາດ ພາຍໃຕ້ການຊີ້ນຳນຳພາຂອງພັກ ແລະ ລັດຖະບານ ເພື່ອປັບປຸງສະຖານທີ່ໃຫ້ດີຂຶ້ນ. ສູນກາງສະຫະພັນແມ່ຍິງລາວໄດ້ຮ່ວມກັບທາງບໍລິສັດ CNP ການຄ້າຂາເຂົ້າຂາອອກຈຳກັດຜູ້ດຽວ ມາເປັນຄູ່ຮ່ວມພັດທະນາວຽກງານປັບປຸງສິນສາຍໄໝ ແລະ ຫ້ອງມູນເຊື້ອສະຫະພັນແມ່ຍິງລາວແຫ່ງນີ້ໃຫ້ມີຄວາມສວຍງາມ. ທ່ານນາງ ຈັນນະພາ ວົງສະໝໍລະພູມ ປະທານບໍລິສັດ CNP ການຄ້າຂາເຂົ້າຂາອອກຈຳກັດຜູ້ດຽວ ໄດ້ກ່າວວ່າ ເລີ່ມແຕ່ປີ 2024 ໂດຍໄດ້ຮັບໂອກາດຈາກທາງສູນກາງສະຫະພັນແມ່ຍິງລາວ ເຫັນດີໃຫ້ບໍລິສັດ CNP ເຂົ້າມາເປັນຄູ່ຮ່ວມພັດທະນາວຽກງານປັບປຸງສິນສາຍໄໝ ແລະ ຫ້ອງມູນເຊື້ອສະຫະພັນແມ່ຍິງລາວແຫ່ງນີ້. ອາຄານທັງສາມຫຼັງຂອງສະຫະພັນແມ່ຍິງລາວ ໄດ້ອອກແບບໃຫ້ມີຫ້າກິດຈະກຳຫຼັກ ເລີ່ມຈາກການຮຽນຮູ້ປະຫວັດມູນເຊື້ອສະຫະພັນແມ່ຍິງລາວ, ສຳຜັດກັບສິນສາຍໄໝ, ຊົມສິລະປະໃຊ້ພື້ນທີ່ເຮັດວຽກ ແລະ ປິດທ້າຍດ້ວຍການພົບປະໃນບັນຍາກາດຂອງກາເຟ ແລະ ອາຫານ. ກະຂ້າພະເຈົ້າຕາງໜ້າທັງບໍລິສັດເລີຍເນາະ, ເຮົາຮູ້ສຶກວ່າເປັນກຽດ ແລະກະຮູ້ສຶກພາກພູມໃຈຫຼາຍທີ່ໄດ້ເປັນສ່ວນໜຶ່ງຂອງສະຫະພັນແມ່ຍິງລາວ ແລະກະໄດ້ຜັກດັນຊຸກຍູ້ ແລະກະສ້າງຄວາມເຂັ້ມແຂງໃຫ້ກັບສະຫະພັນແມ່ຍິງລາວເຮົາ ແລະກະຍັງອະນຸລັກວັດທະນະທຳລາວເຮົາສືບຕໍ່ໄປໃຫ້ຄົນລຸ້ນຫຼັງໄດ້ຈື່ຈຳ ແລະກະສືບຕໍ່ຂະຫຍາຍ. ຫຼັກໆແລ້ວເນາະ ການເປີດທັງສາມອາຄານນີ້ ເພື່ອໜຶ່ງແມ່ນເຮົາໄດ້ນຳຫັ້ນວາງສະແດງຫໍມູນເຊື້ອສະຫະພັນແມ່ຍິງລາວ ອັນນີ້ເປັນຫົວໃຈຫຼັກຂອງອາຄານ ຫຼືວ່າຂອງສະຖານທີ່ນີ້ ແລະ ຕໍ່ມາແມ່ນສິນສາຍໄໝ ເຊິ່ງເປັນການວາງສະແດງຜ້າໄໝລວດລາຍລາວ ແລະ ເປັນຝີມືຂອງແມ່ຍິງລາວພວກເຮົານີ້ ໂດຍ ແລ້ວກະມີຜ້າໄໝລະດັບເກືອບ 100 ປີ ພວກເຮົາຍັງຮັກສາໄວ້ໃນສະຖານທີ່ແຫ່ງນີ້ເຈົ້າ ແລະ ສະຖານທີ່ແຫ່ງນີ້ຈະເປັນສະຖານທີ່ທີ່ຢູ່ໃຈກາງເມືອງ ພ້ອມກັບຮຽນຮູ້ປະຫວັດຄວາມເປັນມາຂອງແມ່ຍິງລາວເຮົາ ແລະ ລວມເຖິງສະຫະພັນແມ່ຍິງເຮົາທີ່ໄດ້ກໍ່ຕັ້ງຂຶ້ນມາເຈົ້າ. ສຳລັບທິດທາງໃນຕໍ່ໜ້າ, ທາງບໍລິສັດ CNP ຮ່ວມກັບທາງສູນກາງສະຫະພັນແມ່ຍິງລາວ ຈະສືບຕໍ່ໃນການຍົກລະດັບສິນສາຍໄໝ ແລະ ຫ້ອງມູນເຊື້ອສະຫະພັນແມ່ຍິງລາວແຫ່ງນີ້ ໃຫ້ກາຍເປັນແຫຼ່ງຮຽນຮູ້ ແລະ ສະຖານທີ່ທ່ອງທ່ຽວທາງວັດທະນະທຳ ແລະ ມີຄວາມມຸ່ງໝັ້ນທີ່ຈະຂະຫຍາຍເຄືອຂ່າຍການຕະຫຼາດ, ສົ່ງເສີມການອະນຸລັກລວດລາຍດັ້ງເດີມ, ຄວບຄູ່ໄປກັບການພັດທະນາຄຸນນະພາບຜະລິດຕະພັນທີ່ຕອບໂຈດຂອງຄວາມຕ້ອງການຂອງຕະຫຼາດ, ແຕ່ຍັງຄົງຮັກສາໄວ້ເຊິ່ງຈິດວິນຍານຂອງຊາດລາວຢ່າງຄົບຖ້ວນ. ກະຊວງອຸດສາຫະກຳ ແລະ ການຄ້າ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ກະຊວງພະລັງງານແຫ່ງລາຊະອານາຈັກໄທ ໄດ້ມີການພົບປະປຶກສາຫາລືຮ່ວມກັນໃນໄລຍະທີ່ຜ່ານມາ, ລວມໄປເຖິງທິດທາງແຜນການຮ່ວມມືກັນໃນຕໍ່ໜ້າໃນຫຼາຍວຽກງານ ເຊັ່ນວ່າ ການຮັບປະກັນການສະໜອງນ້ຳມັນເຊື້ອໄຟຜ່ານຮູບແບບລັດຕໍ່ລັດ ແລະ ການແລກປ່ຽນຂໍ້ມູນຂ່າວສານນຳກັນ, ການຮ່ວມມືທາງດ້ານພະລັງງານໄຟຟ້າສະອາດ, ຂໍ້ລິເລີ່ມໃນການສົ່ງເສີມພັດທະນາພະລັງງານແບບນ້ຳສູບກັບ. ໃນມື້ວັນທີ 17 ກໍລະກົດ 2026 ນີ້ ຢູ່ທີ່ນະຄອນຫຼວງວຽງຈັນ, ທ່ານ ມາໄລທອງ ກົມມະສິດ ລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ ໄດ້ໃຫ້ກຽດຕ້ອນຮັບ ແລະ ປຶກສາຫາລືກັບທ່ານ ເອກະນັດ ພຣອມພັນ ລັດຖະມົນຕີວ່າການກະຊວງພະລັງງານແຫ່ງລາຊະອານາຈັກໄທ ພ້ອມດ້ວຍຄະນະ. ການປຶກສາຫາລືກັນໃນຄັ້ງນີ້ກໍເພື່ອຜັນຂະຫຍາຍຜົນຂອງການພົບປະຂອງນາຍົກລັດຖະມົນຕີທັງສອງປະເທດໃຫ້ກວ້າງຂວາງ ແລະ ເລິກເຊິ່ງຂຶ້ນກວ່າເກົ່າ. ການຮ່ວມມືທາງດ້ານພະລັງງານແມ່ນເສົາຄ້ຳອັນສຳຄັນ ແລະ ມີລັກສະນະຍຸດທະສາດທີ່ຊ່ວຍຄ້ຳຊູເສດຖະກິດຂອງທັງສອງຊາດ ແບບຕ່າງຝ່າຍຕ່າງໄດ້ຮັບຜົນປະໂຫຍດ. ຄະນະຜູ້ແທນຈາກທາງພາກລັດ, ລັດວິສາຫະກິດ ແລະ ບໍລິສັດ ພາຍໃຕ້ການຊີ້ນຳຂອງທັງສອງກະຊວງ ໄດ້ມີການປຶກສາຫາລືເພື່ອຍົກລະດັບການຮ່ວມມືກັນໃນຫຼາຍຫົວຂໍ້ ເປັນຕົ້ນກໍແມ່ນການຮັບປະກັນການສະໜອງນ້ຳມັນເຊື້ອໄຟ ລວມທັງຜ່ານຮູບແບບລັດຕໍ່ລັດ ແລະ ແລກປ່ຽນຂໍ້ມູນຂ່າວສານເຊິ່ງກັນແລະກັນ, ການຮ່ວມມືທາງດ້ານພະລັງງານໄຟຟ້າສະອາດ, ຂໍ້ລິເລີ່ມສົ່ງເສີມພັດທະນາພະລັງງານນ້ຳແບບສູບກັບ, ການສືບຕໍ່ ແລະ ການເສີມຂະຫຍາຍລະບົບສາຍສົ່ງຂ້າມຊາຍແດນ ແລະ ພາກພື້ນ, ການສະໜອງພະລັງງານໄຟຟ້າສະອາດ, ຮອງຮັບສູນຂໍ້ມູນ, ລວມໄປເຖິງການພັດທະນາຊັບພະຍາກອນມະນຸດໃນຂົງເຂດອຸດສາຫະກຳພະລັງງານ. ໃນຕອນທ້າຍຂອງການພົບປະກັນໃນຄັ້ງນີ້, ທັງລັດຖະມົນຕີທັງສອງກະຊວງກໍໄດ້ມີການຕີລາຄາສູງຕໍ່ກັບບັນຍາກາດຂອງການປຶກສາຫາລືທີ່ເຕັມໄປດ້ວຍໄມຕີຈິດມິດຕະພາບ ແລະ ຄວາມເປັນເອກະພາບກັນໃນຫຼາຍບັນຫາທີ່ສຳຄັນ ເພື່ອເປັນການຍົກລະດັບການຮ່ວມມື. ໃນມື້ວັນທີ 17 ກໍລະກົດ 2026 ນີ້, ບັນດາພະນັກງານອ້ອມຂ້າງກະຊວງວັດທະນະທຳ ແລະ ການທ່ອງທ່ຽວ ໄດ້ພ້ອມກັນຮັບຟັງການປາຖະກະຖາວັນເກີດປະທານສຸພານຸວົງຄົບຮອບ 117 ປີ ແລະ ການປະກາດແຕ່ງຕັ້ງຮອງລັດຖະມົນຕີຄົນໃໝ່. ທ່ານນາງ ສວນສະຫວັນ ວິຍະເກດ ລັດຖະມົນຕີກະຊວງວັດທະນະທຳ ແລະ ການທ່ອງທ່ຽວ ໄດ້ຫວນຄືນເຖິງມູນເຊື້ອອັນພິລາດອາດຫານຂອງປະທານສຸພານຸວົງທີ່ແສນເຄົາລົບຮັກຂອງປວງຊົນລາວທັງຊາດ. ປະທານສຸພານຸວົງແມ່ນໜຶ່ງໃນບັນດາຜູ້ນຳຂອງພັກລັດເຮົາ ທີ່ໄດ້ສ້າງຜົນງານອັນລ້ຳຄ່າ, ມີຄຸນງາມຄວາມດີຢ່າງໃຫຍ່ຫຼວງ, ປະກອບສ່ວນເຂົ້າໃນການນຳພາລວມໝູ່ຂອງພັກ, ແນວລາວຮັກຊາດ ເພື່ອໄຊຊະນະຂອງພາລະກິດຕໍ່ສູ້ປົດປ່ອຍຊາດໃນເມື່ອກ່ອນ, ກໍຄືພາລະກິດຂອງການປົກປັກຮັກສາລະບອບໃໝ່ ເພື່ອຄວາມຢູ່ດີກິນດີຂອງປະຊາຊົນລາວບັນດາເຜົ່າ. ປະທານສຸພານຸວົງແມ່ນປັນຍາຊົນຜູ້ຍິ່ງໃຫຍ່, ເປັນເຊື້ອເຈົ້າຜູ້ໜຶ່ງທີ່ມີນ້ຳໃຈຮັກຊາດອັນດູດດື່ມ, ຈິດໃຈຕໍ່ສູ້ຢ່າງອາດຫານກ້າແກ່ນ ແລະ ນ້ຳໃຈເສຍສະຫຼະອັນສູງສົ່ງ ເພື່ອຊາດເພື່ອປະຊາຊົນ. ເມື່ອຫວນຄືນເຖິງຊີວິດຕອນເຍົາໄວຂອງປະທານສຸພານຸວົງ, ເຊິ່ງເພິ່ນໄດ້ກຳເນີດໃນຄອບຄົວທີ່ເປັນເຊື້ອເຈົ້າລາຊະວົງ, ເປັນໂອລົດຂອງເຈົ້າມະຫາອຸປະລາດ ບຸນຄົງ ແລະ ໝ່ອມຄຳອ້ວນ, ເກີດເມື່ອວັນທີ 13 ກໍລະກົດ 1909 ທີ່ຫຼວງພະບາງ. ທຸກໄລຍະຂອງການເຄື່ອນໄຫວຂອງປະທານສຸພານຸວົງ ແມ່ນໄດ້ສຸມສະຕິປັນຍາ ແລະ ເຫື່ອແຮງຂອງຕົນ ເພື່ອຊີ້ນຳນຳພາຂະບວນການປະຕິວັດລາວ ຍາດໄດ້ໄຊຊະນະອັນຍິ່ງໃຫຍ່ມາໃຫ້ແກ່ປະເທດຊາດ. ພາຍຫຼັງທີ່ສຳເລັດການຮັບຟັງການປາຖະກະຖາວັນເກີດປະທານສຸພານຸວົງແລ້ວ, ໃນພິທີກໍຍັງໄດ້ມີການປະກາດແຕ່ງຕັ້ງພະນັກງານນຳພາຂອງກະຊວງວັດທະນະທຳ ແລະ ການທ່ອງທ່ຽວ, ເຊິ່ງຕາງໜ້າຄະນະຈັດຕັ້ງສູນກາງພັກ ໄດ້ຂຶ້ນຜ່ານດຳລັດຂອງນາຍົກລັດຖະມົນຕີສະບັບເລກທີ 221/ນຍ ລົງວັນທີ 7 ກໍລະກົດ 2026. ນາຍົກລັດຖະມົນຕີໄດ້ອອກດຳລັດແຕ່ງຕັ້ງທ່ານ ພະຄັນໄຊ ສີຄັນໄຊ ຫົວໜ້າກົມຈັດຕັ້ງກະຊວງວັດທະນະທຳ ແລະ ການທ່ອງທ່ຽວ ເປັນຮອງລັດຖະມົນຕີກະຊວງວັດທະນະທຳ ແລະ ການທ່ອງທ່ຽວ. ພ້ອມກັນນັ້ນກໍຍັງໄດ້ປະກາດແຕ່ງຕັ້ງຮັກສາການຫົວໜ້າກົມຈັດຕັ້ງຄົນໃໝ່ຕື່ມອີກ. ໃນມື້ວັນທີ 16 ກໍລະກົດ 2026 ນີ້ ທີ່ອົງການກວດສອບແຫ່ງລັດ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ຫົວໜ້າຫ້ອງການກວດສອບປະເທດອິນເດຍ ປະຈຳຢູ່ກົວລາລັມເປີ ປະເທດມາເລເຊຍ ພ້ອມດ້ວຍຜູ້ຕາງໜ້າຈາກທາງສະຖານທູດອິນເດຍ ປະຈຳສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ເຂົ້າຮ່ວມໃນການເຂົ້າຢ້ຽມຄຳນັບ ປະທານອົງການກວດສອບແຫ່ງລັດ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ເພື່ອຮ່ວມກັນປຶກສາຫາລື ແລະ ແລກປ່ຽນຄຳຄິດເຫັນ ກ່ຽວກັບແນວທາງຂອງການຮ່ວມມືລະຫວ່າງສອງອົງການກວດສອບແຫ່ງລັດ ລາວ ແລະ ອິນເດຍ. ໃນໂອກາດດັ່ງກ່າວນີ້, ທ່ານ ວຽງທະວີສອນ ເທບພະຈັນ ປະທານອົງການກວດສອບແຫ່ງລັດ ກໍໄດ້ສະແດງຄວາມຍິນດີ ແລະ ຕ້ອນຮັບທ່ານ ພີວີ ຮາຣີ ກຣິສນາ ຫົວໜ້າຫ້ອງການກວດສອບອິນເດຍ ປະຈຳຢູ່ກົວລາລັມເປີ ຂອງປະເທດມາເລເຊຍ ທີ່ໄດ້ເດີນທາງມາຢ້ຽມຢາມ ແລະ ພົບປະ. ພ້ອມກັນນັ້ນ, ທ່ານກໍຍັງໄດ້ສະແດງຄວາມຊົມເຊີຍຕໍ່ກັບຄວາມຕັ້ງໃຈຂອງທາງຝ່າຍອິນເດຍ ທີ່ໄດ້ລິເລີ່ມການພົບປະກັນໃນຄັ້ງນີ້ ເພື່ອປຶກສາຫາລືເຖິງແຜນການຮ່ວມມືໃນທ່າອ່ຽງຄວາມເປັນໄປໄດ້ໃນຫຼາຍຂົງເຂດ ເຊັ່ນ ການຈັດການຝຶກອົບຮົມ, ການສ້າງຂີດຄວາມສາມາດໃຫ້ແກ່ບຸກຄະລາກອນ, ການແລກປ່ຽນຄວາມຮູ້ ແລະ ບົດຮຽນວິຊາຊີບ, ຕະຫຼອດຮອດການຮ່ວມມືທາງດ້ານວິຊາການດ້ານການກວດສອບ. ພ້ອມກັນນັ້ນ, ທ່ານປະທານອົງການກວດສອບແຫ່ງລັດກໍຍັງໄດ້ສະແດງຄວາມຂອບໃຈຢ່າງສູງຕໍ່ລັດຖະບານສາທາລະນະລັດອິນເດຍ ທີ່ໄດ້ໃຫ້ການຊ່ວຍເຫຼືອ ແລະ ສະໜັບສະໜູນສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໂດຍຕະຫຼອດມາ, ໂດຍສະເພາະນັ້ນກໍແມ່ນການໃຫ້ທຶນການສຶກສາ, ທຶນການຝຶກອົບຮົມ ແລະ ໂຄງການພັດທະນາສັກກະຍະພາບໃນດ້ານຕ່າງໆ ທີ່ໄດ້ປະກອບສ່ວນສຳຄັນເຂົ້າໃນການພັດທະນາຊັບພະຍາກອນມະນຸດ ແລະ ຍົກສູງຄຸນນະພາບການປະຕິບັດວຽກງານຂອງບຸກຄະລາກອນສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ໃນໂອກາດດຽວກັນ, ທ່ານຫົວໜ້າຫ້ອງການກວດສອບປະເທດອິນເດຍ ປະຈຳຢູ່ກົວລາລັມເປີ ປະເທດມາເລເຊຍ ກໍຍັງໄດ້ສະແດງຄວາມຂອບໃຈຢ່າງຈິງໃຈຕໍ່ທ່ານປະທານອົງການກວດສອບແຫ່ງລັດ ກໍຄືລັດຖະບານລາວ ທີ່ໄດ້ໃຫ້ການຮ່ວມມືສະໜັບສະໜູນ ແລະ ອຳນວຍຄວາມສະດວກໃຫ້ແກ່ຕົນເອງ ໃນການປະຕິບັດໜ້າທີ່ຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຈົນສາມາດສຳເລັດຜົນຢ່າງຈົບງາມ, ພ້ອມທັງຢືນຢັນວ່າຈະສະໜັບສະໜູນ ແລະ ສົ່ງເສີມສາຍພົວພັນມິດຕະພາບລະຫວ່າງສອງສະຖາບັນກວດສອບລາວ ແລະ ອິນເດຍຕື່ມອີກ. ກະຊວງອຸດສາຫະກຳ ແລະ ການຄ້າ ໄດ້ຈັດພິທີຖະແຫຼງຂ່າວຢ່າງເປັນທາງການກ່ຽວກັບຄວາມພ້ອມໃນການຈັດງານບຸນມະຫະກຳການຄ້າທາງເອເລັກໂທຣນິກ ຫຼືວ່າ Lao E-commerce Festival 2026 ເພື່ອເປັນການຂັບເຄື່ອນກ່ຽວກັບເສດຖະກິດດິຈິຕອນ ແລະ ສົ່ງເສີມຫົວໜ່ວຍທຸລະກິດລາວໃຫ້ສາມາດແຂ່ງຂັນໃນຍຸກສະໄໝໃໝ່. ໃນວັນທີ 15 ກໍລະກົດ 2026 ທີ່ກະຊວງອຸດສາຫະກຳ ແລະ ການຄ້າ, ທ່ານ ພຸດທະວັນ ນັນທະວົງ ຮອງລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ ໄດ້ຖະແຫຼງຂ່າວກ່ຽວກັບການຈັດງານບຸນມະຫະກຳການຄ້າທາງເອເລັກໂທຣນິກປະຈຳປີ 2026 ເຊິ່ງທ່ານໄດ້ເນັ້ນເຖິງຄວາມສຳຄັນຂອງເສດຖະກິດດິຈິຕອນ ໄດ້ກາຍເປັນປັດໄຈຫຼັກໃນການຂັບເຄື່ອນການເຕີບໂຕທາງເສດຖະກິດຂອງ ສປປ ລາວ. ໂດຍຈຸດປະສົງຫຼັກຂອງງານແມ່ນການເຊື່ອມໂຍງລະບົບນິເວດການຄ້າອອນລາຍ, ຮວບຮວມເອົາຜູ້ໃຫ້ບໍລິການແພລດຟອມຊື້ຂາຍ, ລະບົບການຊຳລະເງິນດິຈິຕອນ, ບໍລິສັດຂົນສົ່ງໂລຈິສຕິກ ແລະ ຜູ້ປະກອບການຕົວຈິງ ໃຫ້ມາໄວ້ຢູ່ບ່ອນດຽວ ແລະ ທັງເປັນການຍົກລະດັບ MSME ແລະ ສິນຄ້າໂອດອບ, ເພີ່ມຂີດຄວາມສາມາດໃຫ້ວິສາຫະກິດຂະໜາດນ້ອຍ ແລະ ກາງ, ພ້ອມທັງສິນຄ້າທ້ອງຖິ່ນໃຫ້ສາມາດເຂົ້າເຖິງຕະຫຼາດທັງພາຍໃນ ແລະ ຕ່າງປະເທດໄດ້ຢ່າງກວ້າງຂວາງ, ສ້າງຄວາມເຊື່ອໝັ້ນ, ສົ່ງເສີມການດຳເນີນທຸລະກິດທີ່ຖືກຕ້ອງຕາມລະບຽບກົດໝາຍ, ປົກປ້ອງສິດຜົນປະໂຫຍດຂອງຜູ້ຊົມໃຊ້ ແລະ ຕ້ານປາກົດການຫຍໍ້ທໍ້ຕ່າງໆໃນວົງການຄ້າອອນລາຍ. ກິດຈະກຳພາຍໃນງານຈະມີກິດຈະກຳທີ່ໜ້າສົນໃຈຫຼາກຫຼາຍ ເຊັ່ນ ການວາງສະແດງ ແລະ ຈຳໜ່າຍສິນຄ້າອອນລາຍຊັ້ນນຳ, ເປັນເວທີສຳມະນາແລກປ່ຽນບົດຮຽນຈາກຊ່ຽວຊານລະດັບແຖວໜ້າ ແລະ ກິດຈະກຳຈັບຄູ່ທຸລະກິດ ເພື່ອສ້າງເຄືອຂ່າຍການຮ່ວມມືທາງທຸລະກິດໃນອະນາຄົດ. ດັ່ງນັ້ນ, ຂໍເຊີນຊວນຜູ້ປະກອບການ, ນັກສຶກສາ, ພໍ່ແມ່ປະຊາຊົນບັນດາເຜົ່າ ເຂົ້າຮ່ວມງານດັ່ງກ່າວຢ່າງພ້ອມພຽງ ເພື່ອຮ່ວມກັນພັດທະນາ ແລະ ສ້າງຄວາມເຂັ້ມແຂງໃຫ້ແກ່ເສດຖະກິດດິຈິຕອນຂອງ ສປປ ລາວ ໃຫ້ເຕີບໃຫຍ່ໝັ້ນຄົງ ແລະ ຍືນຍົງ. ເຊິ່ງງານດັ່ງກ່າວແມ່ນຈະຈັດຂຶ້ນໃນລະຫວ່າງວັນທີ 25-26 ກັນຍາ 2026 ທີ່ຫໍປະຊຸມແຫ່ງຊາດ. ກອງປະຊຸມອົງການໄອຍະການປະຊາຊົນບັນດາແຂວງທີ່ມີຊາຍແດນຕິດຈອດກັນລະຫວ່າງລາວ ແລະ ຫວຽດນາມ ຄັ້ງທີ 8 ຈັດຂຶ້ນໃນມື້ວັນທີ 16 ກໍລະກົດ 2026 ນີ້ ທີ່ແຂວງຫຼວງພະບາງ ສາທາລະນະລັດປະຊາທິປະໄຕປະຊາຊົນລາວ, ໂດຍຈັດຂຶ້ນພາຍໃຕ້ຫົວຂໍ້ ເພີ່ມທະວີການຮ່ວມມືທາງດ້ານອາຍາລະຫວ່າງປະເທດ ເພື່ອສະກັດກັ້ນ ແລະ ຕ້ານອາຊະຍາກຳຂ້າມຊາດ, ໂດຍສະເພາະກໍແມ່ນອາຊະຍາກຳທາງໄຊເບີຢ່າງມີປະສິດທິຜົນ. ກອງປະຊຸມອົງການໄອຍະການປະຊາຊົນບັນດາແຂວງທີ່ມີຊາຍແດນຕິດຈອດກັນລາວ-ຫວຽດນາມ ຄັ້ງທີ 8 ໂດຍພາຍໃຕ້ການເປັນປະທານຮ່ວມຂອງສະຫາຍນາງ ລີວົງ ລາວລີ ກຳມະການສູນກາງພັກ, ຫົວໜ້າອົງການໄອຍະການປະຊາຊົນສູງສຸດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ, ສະຫາຍ ຫງວຽນ ຮຸຍຕຽນ ກຳມະການສູນກາງພັກຄອມມູນິດ, ຫົວໜ້າອົງການໄອຍະການປະຊາຊົນສູງສຸດແຫ່ງສາທາລະນະລັດສັງຄົມນິຍົມຫວຽດນາມ, ມີບັນດາສະຫາຍຮອງຫົວໜ້າອົງການໄອຍະການປະຊາຊົນສູງສຸດ, ບັນດາກົມ, ອົງການໄອຍະການແຂວງ, ນະຄອນຫຼວງ, ອົງການໄອຍະການທະຫານລາວ-ຫວຽດນາມເຂົ້າຮ່ວມ. ໃນກອງປະຊຸມທັງສອງຝ່າຍກໍໄດ້ມີການຮັບຟັງການສະຫຼຸບຕີລາຄາການຈັດຕັ້ງປະຕິບັດເນື້ອໃນຈິດໃຈຂອງກອງປະຊຸມອົງການໄອຍະການປະຊາຊົນທີ່ມີຊາຍແດນຕິດຈອດກັນຄັ້ງທີ 7 ເຊິ່ງຈັດຂຶ້ນໃນປີ 2022 ທີ່ຜ່ານມາທີ່ນະຄອນຫຼວງຮ່າໂນ້ຍ ສາທາລະນະລັດສັງຄົມນິຍົມຫວຽດນາມ, ໂດຍໄດ້ຊີ້ໃຫ້ເຫັນເຖິງຜົນສຳເລັດ, ເຖິງຄວາມຫຍຸ້ງຍາກ ແລະ ສາເຫດ ແລະ ບົດຮຽນທີ່ຖອດຖອນໄດ້ໃນການສືບຕໍ່ເພີ່ມທະວີການຮ່ວມມືກັນໃນການຈັດຕັ້ງປະຕິບັດວຽກງານການຮ່ວມມືທາງອາຍາ ບົນພື້ນຖານສົນທິສັນຍາວ່າດ້ວຍການຊ່ວຍເຫຼືອເຊິ່ງກັນແລະກັນທາງດ້ານກົດໝາຍ ແລະ ບັນຫາອາຍາລະຫວ່າງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ສາທາລະນະລັດສັງຄົມນິຍົມຫວຽດນາມ. ກອງປະຊຸມໄດ້ດຳເນີນໄປພາຍໃຕ້ບັນຍາກາດທີ່ເຕັມໄປດ້ວຍເນື້ອໃນທີ່ມີຄວາມໝາຍສຳຄັນ ແລະ ສະໜິດສະໜົມຖານສະຫາຍອ້າຍນ້ອງ ແລະ ໄດ້ປະສົບຜົນສຳເລັດຢ່າງຈົບງາມ, ໂດຍໄດ້ເຫັນດີເປັນເອກະພາບກັນໃນບາງບັນຫາທີ່ສຳຄັນດັ່ງນີ້. ກອງປະຊຸມຕີລາຄາສູງຕໍ່ກັບຫົວຂໍ້ຂອງກອງປະຊຸມຄັ້ງທີ 8 ເຫັນວ່າເໝາະສົມກັບຄວາມຮຽກຮ້ອງຕ້ອງການຕົວຈິງ ໃນສະພາບການທີ່ອາຊະຍາກຳຂ້າມຊາດສືບຕໍ່ມີຄວາມສັບສົນຮຸນແຮງຂຶ້ນ, ໂດຍສະເພາະແມ່ນອາຊະຍາກຳທາງໄຊເບີ, ການຫຼອກລວງຜ່ານທາງອິນເຕີເນັດ, ການຈັດຕັ້ງການພະນັນອອນລາຍ, ການຟອກເງິນ, ການຊື້ຂາຍຂໍ້ມູນສ່ວນຕົວ ແລະ ການກະທຳຜິດທີ່ພົວພັນກັບຕ່າງປະເທດ. ກອງປະຊຸມຮັບຮູ້ ແລະ ຕີລາຄາຕໍ່ກັບຜົນຂອງການຈັດຕັ້ງປະຕິບັດບັນດາເນື້ອໃນທີ່ໄດ້ຕົກລົງເປັນເອກະພາບກັນໃນກອງປະຊຸມອົງການໄອຍະການປະຊາຊົນບັນດາແຂວງທີ່ມີຊາຍແດນຕິດຈອດກັນລາວ-ຫວຽດນາມຄັ້ງທີ 7 ທີ່ຈັດຂຶ້ນຢູ່ທີ່ນະຄອນຫຼວງຮ່າໂນ້ຍ ໃນເດືອນສິງຫາຂອງປີ 2022. ທັງສອງຝ່າຍໄດ້ມີການຮັກສາປະສິດທິຜົນຂອງກົນໄກການແລກປ່ຽນຂໍ້ມູນຂ່າວສານ ແລະ ປະສົບການສົມທົບກັນໃນການແກ້ໄຂຄະດີທີ່ມີລັກສະນະຂ້າມຊາດ, ການປະຕິບັດຄຳຮ້ອງຂໍການຮ່ວມມືທາງອາຍາ. ກອງປະຊຸມເຫັນດີເປັນເອກະພາບໃນການສືບຕໍ່ເພີ່ມທະວີການຮ່ວມມືໃນການຈັດຕັ້ງປະຕິບັດການຮ່ວມມືທາງອາຍາ ບົນພື້ນຖານສົນທິສັນຍາວ່າດ້ວຍການຊ່ວຍເຫຼືອເຊິ່ງກັນແລະກັນທາງດ້ານກົດໝາຍ ໃນບັນຫາອາຍາລະຫວ່າງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ສາທາລະນະລັດສັງຄົມນິຍົມຫວຽດນາມ, ໂດຍສອດຄ່ອງກັບກົດໝາຍຂອງທັງສອງປະເທດ, ຊຸກຍູ້ຢ່າງແຮງໃນການນຳໃຊ້ເຕັກໂນໂລຊີຂໍ້ມູນຂ່າວສານ ແລະ ການຫັນປ່ຽນດິຈິຕອນໃນການເຄື່ອນໄຫວຮ່ວມມືລະຫວ່າງຂະແໜງໄອຍະການຂອງທັງສອງປະເທດ. ພ້ອມກັນນັ້ນ, ກອງປະຊຸມກໍຍັງໄດ້ຕີລາຄາສູງຕໍ່ກັບບົດບາດຂອງລະບົບຂອງອົງການໄອຍະການທະຫານຂອງທັງສອງປະເທດ ໃນວຽກງານຂອງການປະສານສົມທົບກັນໃນການຕ້ານ ແລະ ສະກັດກັ້ນອາຊະຍາກຳຢູ່ບໍລິເວນຊາຍແດນ. ເຫັນດີເປັນເອກະພາບສືບຕໍ່ໃນການເພີ່ມທະວີການແລກປ່ຽນຂໍ້ມູນຂ່າວສານ, ແບ່ງປັນປະສົບການ ແລະ ປະສານສົມທົບການຈັດຕັ້ງປະຕິບັດຄຳຮ້ອງຂໍການຮ່ວມມືທາງອາຍາ, ທາງກົດໝາຍ, ສົນທິສັນຍາ ແລະ ຂໍ້ຕົກລົງການຮ່ວມມືລະຫວ່າງສອງຝ່າຍ. ໂດຍກອງປະຊຸມຢືນຢັນຄວາມຈຳເປັນທີ່ຈະຕ້ອງໄດ້ສືບຕໍ່ໃນການຮັກສາກົນໄກການຈັດກອງປະຊຸມຂອງອົງການໄອຍະການປະຊາຊົນບັນດາແຂວງທີ່ມີຊາຍແດນຕິດຈອດກັນລາວ-ຫວຽດນາມ ໃຫ້ເປັນເວທີທີ່ສຳຄັນ ເພື່ອເພີ່ມທະວີການປະສານສົມທົບ, ເຫັນດີເປັນເອກະພາບກັນໃນການຈັດກອງປະຊຸມອົງການໄອຍະການປະຊາຊົນບັນດາແຂວງທີ່ມີຊາຍແດນຕິດຈອດກັນຄັ້ງທີ 9 ຢູ່ທີ່ສາທາລະນະລັດສັງຄົມນິຍົມຫວຽດນາມໃນປີ 2029. ພ້ອມກັນນັ້ນກໍຍັງເຫັນດີເປັນເອກະພາບກັນໃນການມອບໃຫ້ທາງກົມຮ່ວມມືກັບຕ່າງປະເທດ, ອົງການໄອຍະການປະຊາຊົນສູງສຸດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ກົມຮ່ວມມືສາກົນ ແລະ ການຮ່ວມມືທາງອາຍາ ອົງການໄອຍະການປະຊາຊົນສູງສຸດແຫ່ງສາທາລະນະລັດສັງຄົມນິຍົມຫວຽດນາມ ເປັນໜ່ວຍງານປະສານສົມທົບຫຼັກໃນການຈັດຕັ້ງປະຕິບັດເນື້ອໃນຕ່າງໆຂອງບົດບັນທຶກ. ທັງໝົດນີ້ຄືການລາຍງານຂ່າວພາກຄ່ຳປະຈຳວັນຈາກຫ້ອງຂ່າວໂທລະພາບແຫ່ງຊາດ. ຂອບໃຈທີ່ບັນດາທ່ານໃຫ້ກຽດຕິດຕາມຮັບຊົມຂ່າວ ແລ້ວພົບກັນໄດ້ໃໝ່ໃນການລາຍງານຂ່າວພາກຕໍ່ໄປ. ສ່ວນຂ່າວພາກນີ້ ໂຄສົກພ້ອມກັບທີມຂ່າວລາທ່ານຜູ້ຊົມໄປດ້ວຍເວລາພຽງເທົ່ານີ້. ສະບາຍດີ.